ເຫຼືອເທົ່ານັ້ນ ເຮົາກໍບອກໃຫ້ມັນຊາບ. ໂດຍສະເພາະກໍຢາກໃຫ້ຍາຍຈ້ອຍເຮົາ ກ່ອນຈະໄປອຸໂບສົດແຕ່ລະຄັ້ງ ສຶກສາເລື່ອງນີ້ ເພື່ອຈະໄດ້ໂນ້ມນ້າວວ່າມັນຝາກຝັງໄວ້ ໂອ້ ໃນສະໄໝນັ້ນເພິ່ນບອກລະດູຈັ່ງຊັ້ນ ຈັ່ງຊັ້ນ ຈັ່ງຊັ້ນ ມີພິກສຸມາຮ່ວມເທົ່າໃດ ສັນນິປະຕິຕາໂຫນຕິ ຈັດຕາໂລພິກຂຸ ຫຼືວ່າເກນອັກສາພິກຂຸ ອີ່ຫຍັງກໍວ່າໄປຕາມ ເວົ້າລາວເຮົາກໍໄດ້ ຖ້າເວົ້າບາລີໄດ້ ບາລີສັບນຳ ຖ້າເຮົາເວົ້າແຕ່ບາລີຄືເພິ່ນຖາມກັນນີ້ນະ ຄືເພິ່ນຖາມອຸໂບສົດມີເທົ່າໃດ ອຸປະກິດເຮັດລະບໍ່ ອັນນັ້ນອັນນີ້ນີ້ ກໍຜູ້ບໍ່ຮຽນບາລີຈະບໍ່ເຂົ້າໃຈເດ້ ຈັກເພິ່ນເວົ້າອີ່ຫຍັງ ອຸປະກິດຈັງ ອັນນັ້ນອັນນີ້ນະ ສອງລັກຂະນານຈະ ມັນແມ່ນອີ່ຫຍັງ ແຕ່ກີ້ກໍນ້ອຍກໍບໍ່ໄດ້ຮູ້ຈັ່ງນີ້ ອາດໄດ້ຮຽນແດ່ຈັ່ງພໍຮູ້ຈັກ ຄັນຜູ້ບໍ່ຮຽນບາລີກໍ ເພິ່ນເວົ້າອີ່ຫຍັງໄປກໍເລີຍເປັນລູກແກ້ວລູກຂຸນທອງ ແຕ່ວ່າໃຫ້ປະກາດແຕ່ລະຄັ້ງ ແຕ່ວ່າຈັ່ງໃດກໍຂໍຝາກໄວ້ອີກເທື່ອໜຶ່ງ ກໍຕອນນີ້ໄປເນາະ ໃນອຸໂບສົດ ຫາກວ່າຄູບາອາຈານຍັງເຄົາລົບພະທຳວິໄນຂອງພະພຸດທະເຈົ້າຢູ່ ກໍບໍ່ຈຳເປັນທີ່ສຸດກໍຢ່າຂາດ ຄືອາຈານສົງນີ້ ຂ້ານ້ອຍກໍບໍ່ຢາກກ້າເວົ້າເພິ່ນປານໃດເນາະ ເວົ້າແຕ່ເຮົາ ເພາະວ່າເພິ່ນເປັນເຈົ້າອາວາດ ຄັນຊິວ່າອາຈານໄປເນາະ ຈັ່ງຊັ້ນຈັ່ງຊີ້ ກໍຢ້ານເພິ່ນຮ້າຍ ເພາະເຮົາຍັງເປັນລູກນ້ອງ ອັນນີ້ກໍບໍ່ເວົ້າກັນເນາະ ຂ້ານ້ອຍເນາະ ອັນນີ້ເຮົາເວົ້າສູ່ກັນຟັງ ເອົາພວກທີ່ເຮົາທີ່ພໍເວົ້າກັນໄດ້ ເຮັດສົງຄາມເນາະ ເລື່ອງອຸໂບສົດນີ້ ກໍຝາກໃຫ້ທ່ານໃຫຍ່ສົມສັກວ່າ ເວົ້າຊ່ວຍແດ່ສູເອີຍ ອັນນີ້ກໍ ຄົນທີ່ເພິ່ນເວົ້າໄດ້ຢູ່ ອັນນີ້ຫາເລື່ອງ ຈະເວົ້າຊົ່ວໂມງໜຶ່ງ ນີ້ບອກ ເພາະວ່າເວລາອັນລົງອຸໂບສົດ ເພິ່ນວ່າມີງານ ຈັກງານໃດຈັກງານໜຶ່ງ ຂ້ານ້ອຍກໍບໍ່ກ້າຖາມຄືກັນ ນ້ອຍຊິວ່າຮ້າຍ ນ້ອຍ ຄັນຮ້າຍໃຈມັນໜ້າກະລາໄວ້ ມັນລັກສາອາກິລິຍາບໍ່ດີ ກໍເລີຍບໍ່ປາກບໍ່ເວົ້າ ຊ່ວຍກັນເຮັດ ເຮັດຈັ່ງໃດເຮົາຊິຍົວະລາວມາ ລາວຕີເຮົາດຽວນີ້ ອາຈານສົງຕີເຮົາ ເວົ້າແຕ່ເຮົາເດີ ລາວຕີເຮົາດຽວນີ້ ໄປຫຍັງລົງອຸໂບສົດ ລາວໄປກໍໄປເຮັດ ມັນກໍບໍ່ໄດ້ບຸນແລ້ວ ໂອ້ຍ ເພາະວ່າຢູ່ເມືອງໄທມັນເປັນເບີ ມັນກໍໄດ້ອັນຄວາມສະມັກຄີ ພະພຸດທະເຈົ້າເຮົາຢາກໃຫ້ພະສົງຮັກກັນແພງກັນ ຊິໄດ້ສ່ຳໃດກໍຢ່າແລ້ວ ໂຕນີ້ຜູ້ໃດຝຶກໄດ້ກໍໄດ້ ບໍ່ໄດ້ກໍປ່ອຍເຂົາຢູ່ ປ່ອຍທ່ຽວມາ ຄືອາຈານນີ້ກໍເລີກເປັນຕົ້ນ ລາວກໍບໍ່ເວົ້າກັບລາວເນາະ ບາງທີກໍລາວກໍຈະໄດ້ຍິນບໍ່ ໄດ້ຍິນບໍ່ຢູ່ ຈັ່ງໃດກໍຝຶກຂຶ້ນມາໄດ້ແລ້ວເນາະ ເຄີຍນອນເວັນບໍ່ ເຂົາເຈົ້າສັ່ງ ຂ້ານ້ອຍກໍມີອັນນີ້ຄຳຖາມ ໃຫ້ອາຈານຈ່ອຍຢ້ຳ ກະວ່າຊິມາກ່ອນໝູ່ແລ້ວ ພະສົງເຂົ້າມາລວມກ່ອນຈະໄປ ດຽວນີ້ອຸໂບສົດມີເທົ່ານັ້ນ ລະດູນີ້ມີຈັ່ງຊັ້ນ ປີນີ້ມີອະທິກະມາ ມີເຫຼືອເທົ່ານັ້ນເທົ່ານີ້ຫຍັງ ປະກາດໄປສຶກສາໄວ້ ເພື່ອມັນຈະໄດ້ເຂົ້າໃຈ. ອັນນີ້ຂໍລົງພຽງເທົ່ານີ້ ຂໍໃຫ້ຄູບາອາຈານເອົາໃຈໃສ່ ອົງລະຈະເລີນໃນສິນໃນທຳເທີ້ນ. ສາທຸ ກາບຂອບພະຄຸນພະເດດພະຄຸນຍາທ່ານໃຫຍ່ທອງເດດ ພົມມະນີ ທີ່ໃຫ້ເວົ້າເນັ້ນໜັກເລື່ອງລາວຂອງພະທຳວິໄນ ແລະກໍຄວາມຮັກຄວາມສາມັກຄີ ແລະໃຫ້ເນັ້ນເລື່ອງສັງຄະກຳມັນໃຫ້ພ້ອມເນາະ. ອະນຸໂມທະນາສາທຸ ແລ້ວກໍຕໍ່ໄປລົງອຸໂບສົດນີ້ກໍ ຖ້າຍາທ່ານໃຫຍ່ຜູ້ມີໄດ້ໄປຮ່ວມ ກໍໃຫ້ເພິ່ນໄດ້ປາລົບ 4-5 ນາທີ ຫຼື 8 ນາທີ ກ່ຽວກັບສັງຄະກຳນີ້ເປັນຫຼັກເນາະ. ດຽວຕໍ່ໄປ ຂ້າພະເຈົ້າອາລາທະນານິມົນພະເດດພະຄຸນຍາທ່ານໃຫຍ່ສົມສັກ ສຸວັນນະເສນເນາະ ໄດ້ປາລົບໃນຖານະເປັນເຈົ້າພາບ ແລະກໍໃນຖານະປະທານທີ່ປຶກສາຂອງເຂດ 1-3 ເນາະ ທີ່ເພິ່ນຢາກປາລົບ. ຫຼັງຈາກນັ້ນ ພວກເຮົາຈະລາຍງານ ກ່ອນຈະໄປຫາອາຈານໃຫຍ່ສີມອນ ກ່ຽວກັບການປົກຄອງຊຸດໃໝ່ເນາະ ຂ້ານ້ອຍເນາະ. ຂ້າພະເຈົ້າອາລາທະນານິມົນພະເດດພະຄຸນຍາທ່ານໃຫຍ່ສົມສັກເນາະ ໃຫ້ປາລົບຕໍ່ໄປ ດ້ວຍຄວາມເຄົາລົບ ນິມົນຄັບ. ຂໍນະມັດສະການຍາທ່ານທອງດີ ອັນນີ້ກໍເປັນໂອກາດທີ່ຊິ ເຮົາເວົ້າເລື່ອງຫຍັງເນາະ? ເວົ້າເລື່ອງການ ຄະນະສົງເຮົານີ້ລະ ການສົງເຄາະເບິ່ງແຍງເຊິ່ງກັນແລະກັນ. ເປັນຫຍັງຈຶ່ງວ່າຢາກວ່າຈັ່ງຊັ້ນ? ອົງການຄະນະສົງລາວນີ້ຕັ້ງຂຶ້ນມາໄດ້ 44 ປີ, ແຕ່ 1982 ຈົນເຖິງ 2026 ລວມແລ້ວ 44 ປີ. ແຕ່ໃນໂຄງການຂອງເພິ່ນຫັ້ນ ສັງຄະກິດສົງເຄາະມີ ແຕ່ມີແຕ່ຊື່ ບໍ່ໄດ້ເບິ່ງກັນ. ເວົ້າງ່າຍໆ ເບິ່ງແຕ່ເວລາຕາຍ ຕາຍເພາະພວກທີ່ມີ ເປັນສະມາຊິກເຂົ້າໄປຫັ້ນ ໄດ້ເງິນຄ່າທຳສັບພິທີສົບນີ້ວ່າ ເທົ່ານັ້ນ. ບາດນີ້ມາຖືກຍາທ່ານເອງນີ້ລະ ໄປນອນໂຮງໝໍສາມເທື່ອ ມິດ ບໍ່ມີໃຜໂທຫາ ປະທານກໍຕາມ ເລຂາກໍຢ່າ ມິດ ບໍ່ມີການເບິ່ງແຍງເຊິ່ງກັນແລະກັນເລີຍ. ກໍໄປຢູ່ ຄະນະກໍໄປນີ້ ກໍມີແຕ່ເຮົານີ້. ອໍ ບໍ່ເຖິງທາງໄກເນາະ. ກໍເດີນທຳມະດາ ກໍຕ້ອງແມ່ນຫົວໜ້າໄປ. ກໍເລີຍນອກຈາກນີ້ກໍມີອາຈານບຸນສູງ ອາຈານຈອຍໄປ. ກໍຜູ້ອື່ນກໍເລີຍໂທລະສັບມາຖາມ ອາຈານເບິ່ງ ໂທລະສັບມາຖາມ. ເມື່ອມັນເປັນເຫດມັນເກີດຂຶ້ນຢ່າງນີ້ແລ້ວ ຍາພໍ່ຄຳພັນນອນໂຮງໝໍເປັນເດືອນ ມິດ ບໍ່ມີໃຜຟັງຂ່າວ ຢູ່ໃກ້ກໍບໍ່ມີໃຜມາໃກ້. ເພາະນັ້ນກໍມາຄິດໄດ້ວ່າ ເຮົາກໍມີພີ່ມີນ້ອງ ລູກຫຼານກໍບໍ່ມີ ສະເພາະຂ້ານ້ອຍໃດ ແມ່ນຢູ່ລາວເບິດ ຢູ່ໄທເບິດ ຢູ່ອາເມລິກາກໍມີ. ສະມາຊິກຕ່າງໆ ແລ້ວກໍຈາກອົງອື່ນໄດ້ບາດນີ້ ອາດຈະມີການຢາກຊ່ວຍເຫຼືອເຊິ່ງກັນແລະກັນ ເຈັບໄຂ້ໄດ້ປ່ວຍ ວ່າໄດ້ເງິນຊ່ອຍຄ່າຫວານຄ່າຢາ ບໍ່ຄ່ານັ້ນຄ່ານີ້ ແຕ່ 100 200 ຍັງດີ. ແມ່ນຢູ່ວ່າມີແຕ່ແກ້ວ ມີແຕ່ແກ້ວກະຈາຍໄປເຂົ້າໂຮງໝໍເທົ່ານັ້ນແຫຼະ. ແລ້ວມາຄິດວ່າມາຕັ້ງ ເອົາມາລວມກັນກັບອາຈານເພິ່ນ ມາຄິດໄດ້ແລ້ວກໍຂໍທຶນຈາກມູນນິທິການກຸສົນຂອງອາເມລິການີ້ ທີ່ວ່າພວກເສດຖີເສດຫຍັງເຂົາ ເງິນທີ່ເຂົາໃຊ້ບໍ່ໃຊ້ບໍ່ຫຍັງ ເຂົາເອົາໄປໄວ້ຢູ່ໃນກອງກາງ ມາ ອາຈານໄລຍະນີ້ກໍໄດ້ໄປເປັນສະມາຊິກຄົນນັ້ນ ແລ້ວກໍຣີທາຍໄປ 3000 ປາຍ ກໍບໍ່ໄດ້ເອົາ ເອົາເຂົ້າໃນກອງກາງເທົ່ານັ້ນເບິດ ມັນກະຈາຍ ແລ້ວກໍຄິດວ່າ ຂໍມາຊ່ອຍກັນ ຕອນນັ້ນ ບາດນີ້ກໍຕິດຕໍ່ໄປຫາ ຕິດຕໍ່ໄປຫາທາງສູນກາງພຸ້ນ ວ່າຄາລິຟໍເນຍຂ້ອຍນີ້ຢາກມີການຊ່ວຍເຫຼືອເຊິ່ງກັນແລະກັນ ແລ້ວກໍສົ່ງ ຂ້ອຍມີຢູ່ 54 ຮູບໄດ້ເບິດ ທັງອາຈານອ້ວນອາຈານຫຍັງ ເອົາໄດ້ທາງພຸ້ນກໍຕອບມາວ່າຮັບໄດ້ ມັນມີກົດໝາຍໃໝ່ອອກມາແລ້ວ ໄດ້ຢູ່ ວ່າ ເຂົາກໍສົ່ງຂໍ້ຄວາມມາ ກໍໄດ້ ໃຫ້ປີໜຶ່ງ 80,000 ໂດລາຕໍ່ປີ ແລ້ວຈະມີຄ່າອາຫານໃຫ້ມື້ໜຶ່ງ ຈາກຫັ້ນແລ້ວກໍຈະມີຄ່າ ຖ້າມີການຕາຍເກີດຂຶ້ນ ຈະມີເງິນຊາປະນະກິດສົບນຳ. ແຕ່ບໍ່ທັນບອກວ່າຈະໄດ້ເທົ່າໃດ ເພາະກ່ຽວກັບເງິນຊາປະນະກິດສົບ ຕ້ອງແມ່ນເຈົ້າອາວາດຢູ່ວັດນັ້ນເປັນຜູ້ຮັບ. ຄັນເຈົ້າອາວາດນັ້ນບໍ່ໄດ້ເຂົ້າຢູ່ໃນອົງການຕົວນີ້ແລ້ວ ໃຫ້ຍາດຕິພີ່ນ້ອງຂອງເພິ່ນເອງເປັນຜູ້ຮັບເງິນຊາປະນະກິດສົບນັ້ນນະ. ແລ້ວກໍນັກຮຽນວ່າເຮັດໜັງສືໄປ ແຕ່ວ່າແຕ່ລະວັດອາດຈະໄດ້ຮັບ ອາຈານແຊງໄດ້ຮັບບໍ່? ຖ້າບໍ່ໄດ້ຮັບກໍຕ້ອງປົກຕີກັບມາ ບໍ່ເຫັນ ບໍ່ເຫັນກັບ. ອາຈານໄຊມ້ວນໄດ້ສົ່ງໄປສອງເທື່ອ ອາຈານຈ້ອຍກໍສົ່ງ. ເຂົາໄດ້ຮັບ ແຕ່ວ່າຍາທ່ານເຈົ້າ ເຂົາໄດ້ຮັບຄັ້ງແລກເລີຍ ແຕ່ຍາທ່ານຂຽນທີ່ຢູ່ໄດ້ຜິດ. ເຈົ້າ ອັນນີ້ແມ່ນເຈົ້າວ່າຊັ້ນນະ ແມ່ນລະບໍ່? ໂທໄປຫາອາຈານສີມ້ວນວ່າ ຄະນະສົງເຮົານີ້ຄືຊິບໍ່ມີໃຜສົນໃຈ ຖ້າບໍ່ມີໃຜສົນໃຈແລ້ວ ທຳໄມຈະເອົາແຕ່ຫົກອົງນີ້ສົ່ງໄປໃຫ້ ສົ່ງເສື້ອໄປນະ ເຂົາຢາກໄດ້ເສື້ອເດ້ ເສື້ອແລະອາຍຸພ້ອມ. ວັນນີ້ອາຈານຈັນຫອມກໍຕົກລົງແລ້ວ ແກ້ວນີ້ກໍຕົກລົງ ອາຈານສີນີ້ກໍຕົກລົງ ອາຈານເລິງກໍຕົກລົງ ແລ້ວກໍໂອກໍຕົກລົງ ເຂົາຄິດວ່າຊິສົ່ງຕົວນີ້ໄປ ອາຈານສີມ້ວນນະມາເວົ້າກັນຕອນນັ້ນນະ ເຂົ້າອຸໂບສົດ ອັນນີ້ບໍ່ໄດ້ບັງຄັບກັນໃດ ເອົາແລ້ວແຕ່ຢາກເຂົ້າຫຼືບໍ່ເຂົ້າ ບໍ່ໄດ້ວ່າກັນ. ແລ້ວຂ້ານ້ອຍກໍເລີຍວ່າໃຫ້ໂອກາດເຮົາ ເອົາອາທິດໜຶ່ງຫຼືສອງເນາະ ແຕ່ນີ້ໄປ ເຈົ້າຊື່ມາ ແຕ່ວ່າອາຈານອ້ອຍຕົກລົງແລ້ວ ແຕ່ວ່າຊື່ຫັ້ນຢູ່ນຳອາຈານຈ່ອຍ ຕ້ອງໃຫ້ອາຈານຈ່ອຍແລ້ວ ແຕ່ລະປີ ເພິ່ນສົ່ງລາຍງານມາທຸກປີ ມີຢູ່ ແຕ່ໄປຢູ່ດຽວນີ້ກໍມີຢູ່ 13 ອົງ ຕ້ອງໃຫ້ຖາມນຳອາຈານຈ່ອຍເດີ ວັນຄຳກໍໄດ້ ຊື່ວັດພຸດທາລາມ. ວັນນີ້ທາງຜູ້ຜາເຂົາເລີຍໂທໄປວ່າ ໂອ້ຍ ເຮົາບໍ່ເອົາເດີ ເຮົາຊິມາຕາຍຢູ່ເມືອງລາວພຸ້ນ ວ່າຊັ້ນນະ ບໍ່ເອົາແລ້ວ ເຮົາອອກພັນສາແລ້ວ ເຮົາຊິໄປຢູ່ເມືອງລາວພຸ້ນ ເພິ່ນວ່າຊີ້. ຂ້ານ້ອຍກໍບໍ່ວ່າຫຍັງ ອັນນີ້ເວົ້າເພື່ອວ່າຢາກຊ່ວຍເຫຼືອຊຶ່ງກັນແລະກັນຊື່ໆ. ເຂົາກໍເລີຍຊວນໄປວ່າມາຢູ່ລາວນຳກັນບໍ່ ຂ້ອຍເຫັນຄັກເລີຍ ຊວນໄປການອນນຳໝໍ ບໍ່ມີໃຜໄປໃກ້ເລີຍ ວ່າຊັ້ນ ບໍ່ໃຊ່ແລ້ວພວກນີ້ ໂອ້ຍ ຂ້ານ້ອຍກໍຄືກັນນັ້ນແຫຼະ ບໍ່ມີໃຜໄປໃກ້ ມີແຕ່ຄົນຮູ້ຈັກຮັກແພງກັນໃກ້ໆ ເຂົ້າມາ ເຂົາກໍມີລູກມີຫຼານເດ້ຢູ່ນີ້ນະ ພະສົງເຮົາເທົ່ານັ້ນ. ແຕ່ວ່າວອນນຳຄູບາອາຈານ ຖ້າຜູ້ໃດຕ້ອງການຢາກເຂົ້າກໍຈົດຊື່ເຂົ້າມາ ສົ່ງມາພາຍໃນອາທິດໜຶ່ງ ເປັນພາສາອັງກິດ ແລະ ອາຍຸ ພາຍໃນວັນເດືອນປີເກີດໃຫ້ດີ. ບໍ່ ຂໍຊີ້ແຈງຊິ ອົງບໍ່ໄດ້ເຂົ້າໃຈເດີທ່ານ ຂໍອະນຸຍາດໜ້ອຍໜຶ່ງເນາະ ທີ່ທ່ານເວົ້າມາທັງໝົດນີ້ນະ ດຽວນີ້ນີ້ຄືຈັ່ງຊີ້ ທ່ານເພິ່ນເວົ້າ ຂ້ານ້ອຍເຫັນດີນຳໃດ ແລ້ວຂ້ານ້ອຍຍິນດີທີ່ເຮັດແບບນີ້ນຳໃດ ຄືທ່ານເພິ່ນກໍເປັນຫ່ວງວ່າ ເອ ອົງການສົງເຮົາ ຫຼື ພະສົງເຮົາຢູ່ນຳກັນນີ້ນາ ເປັນໄປໄດ້ບໍ່ ຕໍ່ໄປນີ້ເຮົາໜ້າຈະມີການຊ່ວຍເຫຼືອເຊິ່ງກັນແລະກັນ. ອໍ ສະເພາະຄາລິຟໍເນຍ. ແມ່ນແຫຼະ ແມ່ນແຫຼະ ແລ້ວບັດນີ້ເພິ່ນເລີຍວ່າ ຄັນເຮັດມູນລະນິທິ ກໍບໍ່ແມ່ນ ຄັນເຮັດສັງກິດສົງເຄາະເກັບເງິນກັນນະ ບໍ່ແມ່ນ ບໍ່ແມ່ນແນວນັ້ນ ລືມໄປເລີຍ. ທີນີ້ຍາທ່ານເພິ່ນຄວາມໝາຍຄືວ່າ ຢາກເຮັດແບບນີ້ນີ້ ເວລາເຈັບໄຂ້ໄດ້ປ່ວຍ ແລ້ວເຮົາມີເງິນຢຽວຢາຮັກສາກັນ ຫຼືວ່າເອົາໄປຊາຢູກຊາຢາບໍ່ ອາຫານການກິນ ມູນຄ່າເດີນທາງ ກໍຊິແລ້ວແຕ່ເງິນຫັ້ນນະ. ແຕ່ເງິນນີ້ຖາມວ່າຊິເອົາມາແຕ່ໃສ? ຄວາມໝາຍຍາທ່ານເວົ້າກໍຄືວ່າ ອາຈານອະນຸຍາດນີ້ ເພິ່ນອາດຈະຮູ້ແນວອົງກອນ ມູນລະນິທິຂອງທີ່ວ່າຫາເອົາເງິນໄດ້ ເພາະບາງວັດເພິ່ນຊ່ວຍໄດ້ກໍຍ້ອນເງິນຫັ້ນນະ. ແລ້ວອາຈານອະນຸຍາດນີ້ເພິ່ນຈະເປັນຕົວແທນພໍ່ແມ່ຄູບາອາຈານໄປຂໍທຶນເງິນຕົວນັ້ນ ຄັນໄດ້ມາປຶບແລ້ວເປັນກອງທຶນທີ່ວ່າເຮົາຈະເກັບໄວ້ ເວລາມີພະສົງວັດໃດວັດໜຶ່ງທີ່ລົງທະບຽນນຳ ເຂົ້ານຳຫັ້ນນະ ເຈັບໄຂ້ໄດ້ປ່ວຍແລ້ວກະມາປຶກສາຫາລືກັນວ່າຊິມອບໃຫ້ເທົ່າໃດ ໃຫ້ໃນຖານະຫຍັງ ເປັນຫຍັງ ເປັນຫຍັງຈັ່ງຊີ້ນະ. ອັນນີ້ຄື ຂໍເວົ້າເອງ ເງິນຈຳນວນນີ້ຈະບໍ່ແຕະຕ້ອງທາງລັດຖະບານ ຈະເປັນເງິນເວວແຟກໍຕາມ ເງິນໂຊໂຊກໍຢ່າ ອີ່ຫຍັງກໍຕາມ ທຸກຢ່າງ ຈະເຂົ້າບັດຂຽວກໍຢ່າ ບໍ່ແຕະຕ້ອງ. ແຕ່ວ່າເງິນສົດມາໂລດ ບໍ່ໄດ້ກ່ຽວກັບລັດຖະບານ ເອົາເງິນອັນນີ້ເຂົ້າມາຄືກັບລັດຖະບານ. ເຂົ້າໃຈ. ເອົາຊີ້ກໍໄດ້ບໍ່? ຂ້ານ້ອຍແມ່ນຢູ່ ອັນຍາທ່ານມີແນວຄິດ ຂ້ານ້ອຍມັກ ຂ້ານ້ອຍຍິນດີນຳເລີຍເນາະ ແຕ່ວ່າຂ້ານ້ອຍຢາກໃຫ້ອາຈານອະນຸຍາດນີ້ເວົ້າ ເພາະເພິ່ນອາດຈະຮູ້ກົດໝາຍ ເພິ່ນອາດຈະຮູ້ວິທີໃນການໃຫ້ເຮົາເຂົ້າໃຈເພີ່ມຂຶ້ນອີກນະ ກໍເລີຍນິມົນໃຫ້ອາຈານອະນຸຍາດເວົ້າເພີ່ມຂອງຄຳເວົ້າຂອງຍາທ່ານ. ໄດ້ມາ ແມ່ນໆ ເຮົາຈະໄດ້ຮູ້ຫັ້ນນະ ແລ້ວເຮົາຈະມີໄອເດຍຮ່ວມກັນວ່າເຮົາເຮັດແນວໃດ ມັນຈະຖືກຕ້ອງຊີ້ນະ. ນິມົນ. ແລ້ວຊິບໍ່ມີຜົນກະທົບວ່າເຮົາຊິໄດ້ເສຍເງິນອີ່ຫຍັງບໍ່? ຕາມທີ່ຂ້ານ້ອຍຮູ້ ຍາທ່ານເພິ່ນບອກວ່າຢາກເຮັດແນວນັ້ນແນວນີ້ ຂ້ານ້ອຍກໍເຫັນດີນຳ. ແຕ່ວ່າເລື່ອງເອກະສານເພິ່ນຂຽນລົງທຸກຂໍ້ຄວາມຫັ້ນ ແຕ່ວ່າດີໝົດເທົ່ານັ້ນເອງ. ຂ້ານ້ອຍບໍ່ໄດ້ມີຄວາມຄິດຄວາມເຫັນຫຍັງແຕກຕ່າງ ເພາະວ່າໃນກົດໝາຍບັນຍັດນີ້ law prohibit, law prohibit financial institution, including myself, not to call any anything is violation. ເຂົາບອກວ່າກົດໝາຍບັນຍັດໄວ້ວ່າບໍ່ໃຫ້ສູນບໍລິຈາກລວມທັງໝົດ ໃຫ້ດັດແປງແກ້ໄຂຂໍ້ຄວາມຕົ້ນສະບັບນີ້ ເພາະວ່າມັນຜິດກົດໝາຍ. ເພາະສະນັ້ນ ແນວໃດມັນຈົບງາມ ຢາກດັດຢາກແປງ ມີແຕ່ຄະນະສົງໃນເຂດນີ້ປ່ຽນແປງໄດ້. ເພາະວ່າສູນບໍລິຈາກກັບຂ້ານ້ອຍ ແມ້ແຕ່ໂຕໜຶ່ງ ເຂົາກໍບໍ່ໃຫ້ດັດແປງແກ້ໄຂ ເພາະວ່າການແກ້ໄຂເອກະສານໂດຍທີ່ວ່າບໍ່ໄດ້ຮັບອະນຸຍາດຜິດກົດໝາຍ. ເພາະສະນັ້ນ ເພິ່ນຊິເຮັດໄປແນວໃດກໍຕາມ ບັດເວລາເຮົາສະເໜີຂຶ້ນໄປ ສູນບໍລິຈາກເຂົາພິຈາລະນາເອງ. ພາສາໃດກໍຕາມຢູ່ໃນໂລກນີ້ ຂຽນໄປພາສາລາວຫຍັງ ເຂົາແປໃຫ້ ແລະ ຫຼັງຈາກນັ້ນບັດເຂົາຕອບມາ ເຮົາຊິໄດ້ແບບໃດ ອັນນັ້ນເລື່ອງໜຶ່ງຕ່າງຫາກ. ແຕ່ວ່າສິ່ງສຳຄັນ ເຂົາໃຫ້ 90 day grace period ເດ້ ວ່າໃຫ້ເຮົາຕອບດຽວນີ້ ປະມານເດືອນໜຶ່ງແລ້ວ ເຮົາຍັງບໍ່ໄດ້ຫຍັງ. ຖ້າວ່າເຮົາບໍ່ໄດ້ເອກະສານ meet requirement, standard requirement from financial institution ພາຍໃນ grace period expire ແລ້ວ ໝາຍຄວາມວ່າເຮົາຈະຍັງບໍ່ໄດ້ຫຍັງ ເພາະວ່າດຽວນີ້ເຂົາບໍ່ໄດ້ຫຍັງ ເຂົາບໍ່ໃຫ້ຄຳຕອບຫຍັງ ເພາະວ່າຍັງບໍ່ມີເອກະສານ. ຂ້ານ້ອຍກໍບໍ່ກ້າຖາມຫຼາຍ ມີແຕ່ລົມກັບ CEO ວ່າ ດຽວນີ້ຂ້ອຍຢາກມີອັນນັ້ນ ແລ້ວ CEO ບອກວ່າມັນມີໂປຣແກຣມໂຕນີ້ ເຈົ້າເອົາໄປໃຊ້ລອງເບິ່ງວ່າມັນ meet requirement ເຈົ້າ ສິ່ງທີ່ເຈົ້າຕ້ອງການດຽວນີ້ບໍ່ ເຈົ້າຕ້ອງການດຽວນີ້ບໍ່. ເພາະສະນັ້ນ ດຽວເອົາມາໃຫ້ຍາທ່ານເບິ່ງ. ເພາະສະນັ້ນ ຂ້ານ້ອຍກໍຢາກຂໍຄວາມຊ່ວຍເຫຼືອເລື່ອງເອກະສານນີ້ ແຕ່ວ່າໃຜຈະເຂົ້າຫຼືບໍ່ເຂົ້າຫັ້ນ ເຮົາບໍ່ມີ force ບໍ່ມີການບັງຄັບຕາມໃຈ. ຄັນເພິ່ນວ່າ ໂອ້ ຍັງຕັດສິນໃຈບໍ່ໄດ້ກໍແລ້ວ ແຕ່ວ່າການເຂົ້ານີ້ ຖ້າເຮົາເຂົ້າໄປແລ້ວຫັ້ນນະ ເຮົາຢາກອອກເວລາໃດ ເຮົາອອກໄດ້ທຸກເວລາ ແຕ່ວ່າຈະກັບເຂົ້າຄືນບໍ່ໄດ້. ແລ້ວຜູ້ໃດທີ່ວ່າຕັດສິນໃຈບໍ່ໄດ້ຫັ້ນ ບໍ່ຢາກເຂົ້າ ແຕ່ວ່າຄິດຕາມພາຍຫຼັງແລ້ວຢາກເຂົ້າ ເຂົາຕ້ອງໃຫ້ grace period 3 year ເຂົາໃຫ້ລໍຖ້າ. ມັນມີ exception ອັນໜຶ່ງ ການຍົກເວັ້ນ ຖ້າວ່າພະສົງອົງເຈົ້າຢູ່ໃນລັດອື່ນ ມາລັດຄາລິຟໍເນຍຫັ້ນນະ ເພິ່ນຢາກເຂົ້າ ອັນນັ້ນຮັບໄດ້ເດ້. ຄັນບໍ່ຮັບບໍ່ໄດ້ ບາງເທື່ອເພິ່ນເຈັບເປັນທຸກເປັນຕາຍ ເອົ້າ ຂ້ອຍກໍມາຢູ່ລັດຄາລິຟໍເນຍ. ແຕ່ວ່າທຸກສິ່ງຢ່າງ ຂໍຄວາມຊ່ວຍເຫຼືອຈາກຫົວໜ້າເຂດເດ້ ເຈົ້າອາວາດ ໂອ້ ເພິ່ນໄດ້ມາຢູ່ວັດຂ້ານ້ອຍແລ້ວ ມາຈາກລັດນັ້ນລັດນີ້ ຮັບໄດ້ເປັນຈັ່ງຊັ້ນອີກ. ແຕ່ວ່າເລື່ອງຈະໃຫ້ແບບໃດຫັ້ນ ແຕ່ຂ້ານ້ອຍເຫັນບອກວ່າເຂົາໃຫ້ approve up to 80,000 ພຸ້ນນະ ແຕ່ວ່າມັນຈະອອກມາແບບໃດ ຂ້ານ້ອຍຍັງບໍ່ຮູ້. ແລ້ວບາດນີ້ເງິນອັນພວກອັນທີ່ວ່າອຳມະພາດທີ່ເຂົາບອກວ່າ not disabled ທີ່ not handicap ທີ່ just only physical condition ທີ່ອຳມະພາດ ເຂົາມີເງິນສຳລັບໃຫ້ອາຫານ ເດືອນໜຶ່ງມັນຊິເປັນຈັ່ງໃດບໍ່ຮູ້ ກັບເມື່ອເວລາການລົ້ມຕາຍ ເອີ້ນ death benefit ຈັກຈະໄດ້ເທົ່າໃດ ອັນນັ້ນກໍບໍ່ຮູ້. ແຕ່ວ່າທຸກສິ່ງຢ່າງ ຄະນະເຂດ 3 ເຮົາ ລວມເຖິງພະສົງ ຕ້ອງຮ່ວມມືກັບຍາທ່ານ ຍາທ່ານເປັນຜູ້ຈັດ ຕ້ອງແມ່ນຄະນະເຂດຜູ້ນັ້ນຮັບປະກັນ. ເພາະວ່າຄັນເປັນຫຍັງມາ ສົມມຸດວ່າເພິ່ນລົ້ມຫາຍຕາຍໄປ ພະອົງນັ້ນເຈົ້າອາວາດຈະຮັບປະກັນໄດ້ບໍ່ວ່າ ເງິນນີ້ຂ້ອຍຂໍຮັບ beneficiary ແລະ beneficiary ເພາະວ່າເງິນນີ້ເອົາໄປປະລາຊິກສົບຂອງເພິ່ນເອງ. ແຕ່ຖ້າວ່າຄັນເພິ່ນວ່າ ໂອ້ ຂ້ອຍບໍ່ຮັບໄດ້ເງິນນີ້ ພະສົງອົງເຈົ້າມີຍາດພີ່ນ້ອງ ພໍ່ແມ່ພີ່ນ້ອງສາມາດໃຊ້ໄດ້. Beneficiary ຢາກປ່ຽນຍາມໃດກໍໄດ້ ຂ້ອຍບໍ່ມັກຜູ້ນີ້ ຂ້ອຍເຊົາ ຂ້ອຍຢາກເອົາຜູ້ໃໝ່ ສຸດແລ້ວບໍ່ເປັນຫຍັງ. ແຕ່ວ່າການເຂົ້າຫຼືບໍ່ເຂົ້າມັນມີກຳນົດໄວ້. ຂ້ານ້ອຍຕອບໄດ້ແຕ່ເທົ່ານັ້ນ ນອກຈາກນັ້ນຂ້ານ້ອຍບໍ່ສາມາດບອກໄດ້. ໂອເຄ ໂອເຄ ບໍ່ ຖືໄວ້ກ່ອນ. ຄຳຖາມງ່າຍໆ ອັນ ຄືອາດຈະ confuse ກໍໄດ້ສະຫຼຸບງ່າຍໆເນາະ. ຄືຍາທ່ານນີ້ນະ ດຽວນີ້ນີ້ ເພິ່ນຮຽກຮ້ອງ ບໍ່ແມ່ນຮຽກຮ້ອງດອກ ສະເໜີໃຫ້ວ່າ ຜູ້ໃດຢາກມາເຂົ້າເປັນສະມາຊິກຂອງການໄປຂໍເງິນ ເປັນເງິນຖືກຕ້ອງຕາມກົດໝາຍນະ ໄດ້ເງິນມາແລ້ວປຶບ ເຮົາໄປຊ່ວຍ ຄືເຈັບໄຂ້ໄດ້ປ່ວຍ ຫຼືວ່າຕາຍ ຖ້າຜູ້ໃດຊິເຂົ້າແລ້ວແມ່ນ ກໍສະເໜີມາ ກໍບອກເພິ່ນວ່າຊິເຂົ້າເນາະ. ບາດນີ້ຄັນ ອັນນີ້ຍາທ່ານເນາະ. ບາດນີ້ຄຳຖາມເພິ່ນນີ້ຫັ້ນນະ ໄອ້ຢາກຂໍນຳເອກະສານນີ້ກັບພວກຂ້ານ້ອຍ ເອົາງ່າຍໆ ຢາກໄດ້ຫຍັງແດ່ ທີ່ຢູ່ ຊື່ ທີ່ຢູ່ ນາມສະກຸນ. ເພິ່ນຢາກໄດ້ full name ຊື່ເຕັມ ຊື່ແລະນາມສະກຸນ. ໂອເຄ ແລ້ວກໍທີ່ຢູ່ວັດ ສັງກັດຢູ່ໃນ county ດ້ວຍ ເພາະວ່າຢູ່ໃນລັດຄາລິຟໍເນຍນີ້ມີ 58 county ແຕ່ວ່າແນ່ນອນວ່າພະກໍບໍ່ໄດ້ຮອດ 58 county ເພາະວ່າຄັນເປັນຫຍັງມາຫັ້ນ county ຕົວນັ້ນຈັ່ງ issue death certificate ໃຫ້ ເຂົາຈະຮູ້ຈັກ county ແຕ່ວ່າເຊື່ອແນ່ວ່າພະສົງອົງເຈົ້າເຮົາ ອັນ 52 ຮູບນີ້ ຈະບໍ່ໄດ້ຢູ່ 58 county ເພາະສະນັ້ນ county ນີ້ສຳຄັນທີ່ສຸດ ເພາະວ່າພວກນັ້ນຈະໄດ້ອອກໃບຕາມໄປໃຫ້. ແລ້ວຄັນແມ່ນໃຜສົ່ງມາແລ້ວ ແຕ່ວ່າຄັນເວລາສົ່ງໄປຮຽບຮ້ອຍແລ້ວ ເຂົາບອກວ່າປິດ ໄປບັດປິດເດ້. ໂອເຄ ໂອເຄ ເຂົ້າໃຈແລ້ວ. ງ່າຍໆ ເພິ່ນ ຕົວນີ້ເພິ່ນງ່າຍໆ ເພິ່ນຜູ້ເຮັດວຽກຢ່າງດຽວເນາະ. ຄວາມໝາຍຄືວ່າ ເຫັນດີຫຼືບໍ່ເຫັນດີ ກໍວ່າ yes no ເທົ່ານັ້ນ ຊິຕ້ອງການຊື່ ທີ່ຢູ່ ເປັນພາສາອັງກິດ. ແລ້ວກໍມາເອົາຊິ ກ່ອນຈະໄປຮອດຫັ້ນນີ້ ຂ້ານ້ອຍລະວ່າ ອັນ ນາມສະກຸນ ອາຍຸ ອາຍຸ ນັ້ນແຫຼະ ຂ້ານ້ອຍລະວ່າໃຫ້ດີແທ້ໆນີ້ນະ ເພາະເຮົາເຮັດຢູ່ໃນເຂດຂອງເຮົານະ ຄືອາຈານໃຫຍ່ຊິວ່າເພິ່ນກໍໄດ້ລົງໄປຕະຫຼອດ ໃຫ້ດີແທ້ໆ ຂ້ານ້ອຍວ່າຕັ້ງຄະນະກຳມະການນະທ່ານ ຕັ້ງຄະນະກຳມະການມາດູແລຕົງນີ້ນີ້ນະ ກອງທຶນຫັ້ນນະ ແລ້ວເຮົາກໍສະເໜີເພິ່ນແລ້ວ ອາຈານກິ່ງຊິເຂົ້າບໍ່ ອາຈານວ່າຊິເຂົ້າບໍ່ ບໍ່ເຂົ້າ ເຮົາບໍ່ບັງຄັບກັນ ຄູບາຈ່ອຍຊິເຂົ້າບໍ່ ບໍ່ບັງຄັບກັນ ແຕ່ວ່າເວລາຕັ້ງຄະນະກຳມະການຕ້ອງເຮັດວຽກຈັ່ງຊີ້ຫັ້ນນະ ບັດນີ້ໄດ້ເງິນມາແລ້ວປຶບ ຄະນະກຳມະການຕ້ອງດູແລເງິນ ເຂົ້າໃຈບໍ່ ຖືກບໍ່? ຕ້ອງດູແລເງິນຈັ່ງຊີ້ຫັ້ນນະ ເງິນທີ່ຈະໄປເຮັດຫຍັງ ເອົາໄປຖືກຕ້ອງບໍ່ ເອົາໄປໃຫ້ໄດ້ບໍ່ ຈັ່ງຊີ້ນະ ໂດຍທີ່ພວກທ່ານບໍ່ຕ້ອງເອົາເງິນຫຍັງ ບໍ່ຕ້ອງເອົາເງິນຫຍັງຈັກກີບເລີຍ ຈັກໂດລາເລີຍ ແຕ່ວ່າເພິ່ນຈະເຮັດໄປຕາມອັນ ສະເຕັບຕາມຖືກຕ້ອງຕາມກົດລະບຽບວ່າຊັ້ນຊະເນາະ. ສະນັ້ນ ຄົນນັ້ນ ຍານາງເຫັນດີຫຼືບໍ່ ສົມມຸດວ່າເຮົາຈະແຕ່ງຕັ້ງຄະນະກຳມະການຮັບຜິດຊອບຕົງນີ້ກ່ອນ ແລ້ວກໍປະກາດໄປວ່າ ໂອເຄ ທ່ານອາຈານຄຳໄມເຂົ້າບໍ່ ອາຈານເຂົ້າບໍ່ ຈັ່ງຊີ້ຫັ້ນນະ ກໍວ່າກັນໄປ ເຂົາວ່າດີບໍ່ ເຂົາເຮັດຊີ້ ແລ້ວຕັ້ງກຳມະການ ເຂົາກໍເຮັດໄປອັນນີ້ ແຕ່ລະ ນັ້ນແຫຼະ ສົ່ງໄປແຕ່ລະວັດອັນນີ້ ກໍຍັງບໍ່ແລ້ວເລີຍນະ ມັນຕ້ອງມາເຮັດໜ້າກັນກ່ອນ ແຕ່ວ່າຍັງບໍ່ທັນແນ່ນອນ ໂດຍ ເຂົາເຮັດໄປແມ່ນບໍ່ ສົ່ງວັດ ວັດຄາລິຟໍເນຍ ນີ້ ມາເຫັນກັນ ວັດ ສົ່ງກັນ ສົ່ງໄປຢູ່ເຂົາເຈົ້າບໍ່ ແຕ່ສົ່ງໄປຫາອາຈານສູງ ມັນຄ້າຍໆວ່າບໍ່ຕ້ອງການ ແມ່ນ ເຂົາບອກເພິ່ນ ກໍແລ້ວແຕ່ເພິ່ນ ອັນນີ້ກໍເຂົາກໍໃຫ້ອິດສະຫຼະເພິ່ນວ່າຊັ້ນຊະ. ທີນີ້ເຮົາມາເຫັນໜ້າກັນແລ້ວ ເພິ່ນກໍວ່າ ແຕ່ງຕັ້ງຄະນະກຳມະການ ຮັບຜິດຊອບຕົງນີ້ ເວົ້າລວມກັນວ່າຈະຍາວ ເຮົາກໍວ່າກັນ ຜູ້ໃດຈະເຂົ້າກໍເຂົ້າ ຄັນຜູ້ໃດບໍ່ເຂົ້າແລ້ວກໍມີແຕ່ວັດເຮົານີ້ກໍສົ່ງໄປກັນນະ. ໂດຍ ບໍ່ ເຮົາສົ່ງໄປຊີ້ ມັນກໍບໍ່ໄດ້ຫຍັງກັບຄືນມາຫຍັງຫັ້ນ ຈິງໆ ບໍ່ໃສ່ໃຈໂລດແຫຼະ ບໍ່ສົນໃຈໂລດແຫຼະ. ແມ່ນ ແລ້ວມີແຕ່ວ່າຍັງງານດີໆ ແມ່ນບໍ່ ຄັນແຕ່ງຕັ້ງຄະນະກຳມະການດູແລຕົວເອງໃຫ້ດີບໍ່? ອາຈານອ້ວນເພິ່ນໂທມາຫັ້ນວ່າ ຂໍໃຫ້ຍັງແຕະຕ້ອງເລື່ອງນີ້ກໍຕັດວິນິດແລ້ວ ເພິ່ນວ່າ. ອັນນີ້ບໍ່ກ່ຽວກັບວິນິດແລ້ວນະ ບໍ່ກ່ຽວເລີຍນະ. ຕົວນີ້ຂ້ານ້ອຍເວົ້າສູ່ຟັງເດີ ມັນ no connection with state law ມັນບໍ່ໄດ້ກ່ຽວກັບການຊ່ວຍເຫຼືອ ເພາະວ່າສົມມຸດວ່າຂ້ານ້ອຍຕາຍໄປຊະ ຂ້ານ້ອຍກໍບໍ່ໄດ້ຮັບເງິນເດ້ ເພາະວ່າຂ້ານ້ອຍຕາຍ. ແມ່ນ. Beneficiary ແມ່ນລູກຫຼານ ຫຼືວ່າຍາດພີ່ນ້ອງ ຫຼືວ່າຄູບາອາຈານທີ່ຜູ້ໄດ້ຮັບ ມັນບໍ່ໄດ້ກ່ຽວກັບນີ້ນະ ມັນຕົງນີ້ຄືເຫັນແຈ້ງກັນ ມັນບໍ່ໄດ້ໄປແຕະຕ້ອງ. ມັນໄດ້ສະຫວ່າງເອກຕົວໜຶ່ງ ໄປເລື່ອງເງິນຈະຂໍມາໄດ້ເນາະ ທຳອິດມາຂໍມາເຮັດ ອາຈານຈ່ອຍກໍມາວ່າຮັບເງິນ ວ່າຈະເຮັດມາໂກງມາມຸງອັນນັ້ນນະ ພະອັນນັ້ນ ປາງລະໄລນະ ໂດຍ ອັນນັ້ນຂໍມາໄດ້ 20 ພັນ ໂດຍ ໄດ້ມາແລ້ວ ອາຈານນີ້ແຍກມາມອບໃຫ້ແລ້ວກໍ 20 ພັນນັ້ນ ໂດຍ ບັດນີ້ບໍ່ໄດ້ເຮັດ ໂດຍ ບໍ່ໄດ້ເຮັດເພິ່ນນະ ໃຫ້ຜູ້ອອກໄປແລ້ວເປີມິດ ໃຫ້ຜູ້ອອກອັນນັ້ນກໍເຂົ້າໃຈວ່າໃຫ້ໄປສ້າງ ຄວາມຈິງແລ້ວເວລາບໍ່ໄດ້ແລກເປີມິດ ມັນໝົດກຳນົດແລ້ວກໍເລີຍວ່າທາງພຸ້ນກໍບອກມາວ່າບໍ່ໄດ້ສ້າງຫຍັງ ກໍເລີຍວ່າຊິສົ່ງເງິນຄືນໃຫ້ໝົດທຳອິດນະ 3 ພັນ ບາດນີ້ກໍເລີຍມາເວົ້າກັນໃໝ່ວ່າ ເງິນນີ້ເອົາມາແລ້ວຕ້ອງເຮັດຈັ່ງໃດຢ່າງໜຶ່ງ ກໍເລີຍມາເອົາເຮັດສາຍໄຟນີ້ໃໝ່ນີ້ ແລ້ວໃໝ່ໝົດສາຍໄຟເຂົ້າ ແຕ່ຄົນມາຫາຊື້ມານີ້ ແລ້ວໃຊ້ການໂຊລາອອກນີ້ ເອົາມາ 20 ກວ່າພັນ ແຕ່ວ່າພໍ່ຄຳນີ້ເປັນຜູ້ຕິດຕໍ່ມານະ ແຕ່ເປັນຫຍັງຈັ່ງບໍ່ຫຼາຍແທ້ ເພາະວ່າຄິດວ່າພວກບໍລິສັດໄຟຟ້າຄືຊິບໍ່ມາເຮັດໃຫ້ລະລາຍ ມັນຕ້ອງເອົາຄ່າແຮງຫັ້ນນະ ເພາະມັນຊິແພງຫັ້ນນະ ແຕ່ເງິນຕົວນັ້ນມັນຈະ 8 ພັນ ບອກນະ ບໍ່ໄດ້ຫຼາຍ. ອັນ ຂ້ານ້ອຍຂໍໂທດນຳເມຍໜຶ່ງ ຖ້າວ່າເຮົາຮັບຕັດສິນໃຈເຂົ້າແລ້ວຫັ້ນນະ ຕໍ່ໄປເດືອນໜຶ່ງສອງເດືອນ ມັນກໍເຮົາບໍ່ພໍໃຈ ບໍ່ໝັ້ນໃຈນຳ ເຮົາຈະອອກໄດ້ທຸກເວລາເລີຍ ອອກໄດ້ທຸກເວລາ. ບາດນີ້ມາຂ້ອຍມາຕື່ມ ອາຈານວັນຄຳຂໍມາຄວາມຊ່ວຍເຫຼືອຈາກສ້າງອັນນັ້ນນະ ຫໍແຍກ ສາລາລົງທຳຢູ່ບ້ານດົງບັງ ເມືອງຫຍັງ ໄຊທານີບໍ? ເມືອງ ບ້ານດົງບັງ ບ້ານດົງບັງ ເມືອງໄຊທານີ ຂໍມາ ເພິ່ນກໍຂໍມາ ອັນໃດມາກໍມາມອບຢູ່ນີ້ 50 ພັນໂດລາ ເອົາມາມອບ ເອົາເມືອແລ້ວ ຮຽບຮ້ອຍແລ້ວ ອັນນີ້ຄະນະຂໍບັດ ຂໍຕື່ມ ທີ່ສ້າງໂຮງໝໍ 75 ພັນໂດລາ ກໍທາງອົງການເພິ່ນກໍອະນຸຍາດວ່າໄດ້ແລ້ວ ຕິດຕໍ່ເມືອງລາວ ບໍ່ບອກ ບໍ່ຕອບ ບໍ່ຫຍັງ ບໍ່ຫຍັງ ຍັງໄດ້ຊື່ແລະນາມສະກຸນນັ້ນນະ ເຈົ້າອາວາດນັ້ນນະ ຊື່ແລະນາມສະກຸນ ຕຳບົນຢູ່ເທົ່ານັ້ນ ຊິສ້າງອັນນັ້ນ ຢ່າງນ້ອຍກໍຕ້ອງໄດ້ເຮັດອັນນັ້ນນີ້ ແມ່ນ ຈົນຮອດດຽວນີ້ຍັງບໍ່ສົ່ງມາ. ຂ້ານ້ອຍກໍບອກເພິ່ນ ກໍໂທໄປ ແຄນເຊິລ ບໍ່ເອົາ ເງິນ 75,000 ເມື່ອໄດ້ຕົວນັ້ນບໍ່ໄດ້ມາ ເຂົາມາ ຂ້ານ້ອຍມາຄິດເລື່ອງການຊ່ວຍເຫຼືອເຊິ່ງກັນແລະກັນນີ້ ຄິດຂຶ້ນມາ ເຂົາມາເວົ້າກັບເພິ່ນລວມກັນອີກ ວ່າຢາກຊ່ອຍ ເພາະຂ້ານ້ອຍເປັນໂຮງໝໍເດ້ ບໍ່ມີຜູ້ໃດຈະໄດ້ມາຊ່ອຍມາຫຍັງ. ພະກໍມີແຕ່ອາຈານຈ້ອຍ ອາຈານບຸນໂລ ແລ້ວກໍພະເຈົ້ານີ້ມາເບິ່ງ ປະທານບໍ ເລຂາບໍ ເຈົ້າຄະນະພາກມິດເລີຍ ໂອ້ ຂອໂທດ ເອົາແລ້ວມາຕັ້ງຂຶ້ນມາເວົ້າກັບເຂົາ ແບບວ່າເອົາສະເພາະລັດຄາລິຟໍເນຍນີ້ ເອົາຊິ ເອົາ ເອົາ ທາງລັດໂທມາແລ້ວ ດຽວນີ້ນະ ຍັງມາເຂົ້ານະ ຍັງບໍ່ທັນໄດ້ ເຂົ້າໃຈ ແຕ່ບໍ່ 100% ມັນມີຫຍັງກໍມີຫຍັງຕໍ່ໄປ ມີເທົ່ານັ້ນ. ດຽວໆ ວ່າ ອັນນັ້ນໝາຍຄວາມວ່າ ອັນນ່າ ບັດເຈັດອັນນີ້ຕ້ອງ 80,000 ເນາະ ໝາຍຄວາມວ່າເຮົາ ສົມມຸດເຮົາຂໍຟັງແລ້ວ ເຂົາຈະໃຫ້ 80,000 ໝາຍຄວາມວ່າເຮົາບໍລິຫານງົບພາຍໃນ 80,000 ນີ້ ທັງໝົດຖືວ່າແລ້ວເນາະ ແລ້ວ. ເພາະສະນັ້ນເຮົາກໍຢາກຮູ້ວ່າ ຖ້າສົມມຸດວ່າອົງໃດອົງໜຶ່ງມໍລະນະພາບໄປນະ ເຮົາຊິໃຫ້ເທົ່າໃດນະ ວ່າ ບໍ່ແມ່ນກຳມະການ ບໍ່ ດຽວຊິວ່າຈຶ່ງ ຄົນນັ້ນຈຶ່ງຄຳຖາມວ່າ ມາແຕ່ງຕັ້ງຄະນະບໍລິຫານ ວ່າຈະໄດ້ 80,000 ສົມມຸດວ່າພາຍໃນ 80,000 ນີ້ ສາມອົງໝົດໄປເນາະ ບັດນີ້ອົງທີ່ບໍ່ເສຍໄດ້ນະ ແມ່ນເຂົາບໍ່ມີເງິນບາດ. ບໍ່ ນີ້ອາຈານ ມັນມີສອງຄົນໄດ້ຂຽນໄວ້ນີ້ນະ ດຽວນີ້ນີ້ 80,000 ນີ້ເອົາມາໃຊ້ຈ່າຍກ່ຽວກັບການເຈັບເປັນຊື່ໃດ ອັນມໍລະນະພາບບໍ່ທັນໄດ້ເວົ້າເທື່ອໃດ ເທົ່າທີ່ຄົນໄດ້ຈັບໃຈຄວາມຍາທ່ານເວົ້າຢູ່ໃດ ແມ່ນບໍ່? ນີ້ມັນຄົນລະເລື່ອງເລີຍ. ສະນັ້ນ ຂ້ານ້ອຍວ່າກ່ອນຈະໄປຮອດຫັ້ນນະ ໃຫ້ຍາທ່ານນີ້ say yes ກ່ອນວ່າໃຫ້ແຕ່ງຕັ້ງຄະນະກຳມະການດູແລໂຕນີ້ ໃຫ້ເປັນປະທານ. ຖືວ່າໃຫ້ແຈ້ງໆເດີ ຖ້າໄດ້ເງິນມາ 80,000 ນີ້ ຈ່າຍຄ່າໂຮງໝໍໄປ ເຈົ້າຕ້ອງມີໜັງສືໝໍ ວ່າເຈົ້າໄປໂຮງໝໍແທ້ບໍ່ ຈັ່ງໄດ້ຈ່າຍໃຫ້ໄດ້ເງິນຈຳນວນນັ້ນວ່າເທົ່າໃດ. ໄປຄລີນິກຊື່ໆ ໄດ້ຈ່າຍເທົ່າໃດ ໄປນອນໂຮງໝໍໄດ້ຈ່າຍເທົ່າໃດ. ບໍ່ແມ່ນວ່າໄດ້ມາແລ້ວຊິແຈກກັນໂລດ ບໍ່ໄດ້ແມ່ນອັນນັ້ນເດ້. ໄປໂຮງໝໍກໍຕ້ອງມີຫຼັກຖານໄປໂຮງໝໍ ຕາຍກໍຕ້ອງມີເຊີຕິຟິເຄດການຕາຍຈາກໂຮງໝໍ ຫຼື ປ່າຊ້າ ວ່າຜູ້ນີ້ຕາຍແທ້ ຈັ່ງໄດ້ເງິນຈຳນວນນັ້ນເດ້. ສົມມຸດວ່າອັນໄປຮອດໂຮງໝໍແລ້ວ ໄປຈ່າຍໝໍໃຫ້ບໍ ຫຼືວ່າເອົາເງິນນັ້ນມາໃຫ້ຜູ້ປ່ວຍ? ບໍ່ກ່ຽວ ເຮົາເລື່ອງຂອງເຮົາເອງ ເຮົາຕົກມາແລ້ວ ແຕ່ເຮົາຕ້ອງມີຫຼັກຖານ. ຈັ່ງວ່າ ບໍ່ແມ່ນວ່າ ອັນນັ້ນ ໄອເດຍຂອງອັນນີ້ ອົງນັ້ນໄດ້ເທົ່ານັ້ນ ອົງນີ້ໄດ້ເທົ່ານີ້ ບໍ່ໄດ້ແມ່ນອັນນັ້ນເດ້. ບໍ່ແມ່ນ ໄອເດຍຂອງອັນນີ້ ຕ້ອງມີຫຼັກຖານເນາະ. ອັນນີ້ເປັນໂຄງການທີ່ດີ ແຕ່ຖ້າຫາກຂາດການບໍລິຫານ ອັນນັ້ນຄືວ່າມັນໄປບໍ່ຮອດໃສ ບໍ່ຮອດ ເພາະວ່າວົງເງິນ 80,000 ບໍ່ໄດ້ຫຼາຍເດ້. ແມ່ນແຫຼະ ແມ່ນແຕ່ຂໍຊື້ມັນນີ້ກໍບໍ່ໄດ້ເທື່ອນີ້ນະ ອົງໜຶ່ງສອງອົງນີ້ກໍໝົດແລ້ວຄັບ. ວ່າ ເພາະສະນັ້ນ ຄັນເຮົາຕັ້ງການບໍລິຫານຂຶ້ນມາໃຫ້ມັນດີໆນະ ໃຫ້ທຸກອົງເຂົ້າໃຈວ່າ ໂອ້ ເງິນລັກສະນະນີ້ມັນຈະໄປພາກສ່ວນນີ້ ພາກສ່ວນນີ້ ພາກສ່ວນນີ້ບໍ່ ຄັນເຮົາ understand ໝົດທຸກອົງ ອັນນັ້ນຄືວ່າບໍ່ມີບັນຫານະ. ແມ່ນໆ ດຽວນີ້ນີ້ ຍາທ່ານເຫັນດີແລ້ວບໍ່ວ່າແຕ່ງຕັ້ງຄະນະກຳມະການດູແລອັນນີ້? ເປັນຫຍັງກໍເວົ້າຢູ່ແລ້ວ ຕັ້ງຄະນະກຳມະການ. ນັ້ນແຫຼະ. ອັນນີ້ກໍໂຊຍາທ່ານ ອາຈານເຈົ້ານີ້ຟັງ ໝູ່ທາງເມືອງລາວໂທມາ ວ່າຢາກເຂົ້າໄປສະມາຊິກໄດ້ບໍ່ ວ່າຊັ້ນ ພະຢູ່ເມືອງລາວນະ. ລາວກໍເລີຍວ່າບໍ່ໄດ້ ມັນຄົນລະປະເທດ ວ່າ ຄັນໄດ້ລະບອກຂ້ານ້ອຍເດີ ຂ້ານ້ອຍຈະມາເຂົ້ານຳ ວ່າ. ເສຍແລ້ວກໍເປັນມອບ ໝາຍຄວາມວ່າອົງໜຶ່ງເທົ່າໃດ. ໂອເຄ ໂອເຄ ເອົາຊີ້ ເອົາຊີ້ ເອົາແບບ ຍາທ່ານເຫັນດີນຳໃນການແຕ່ງຕັ້ງຄະນະກຳມະການເນາະ. ຄັນເຫັນດີ ມື້ນີ້ບໍ່ໄດ້ເນາະ ບໍ່ເອົາເທື່ອ ດຽວໃຫ້ພວກຄະນະໄປລົມກັນກ່ອນ ແລ້ວລົງໂຫວດນະ ຈຶ່ງມາເວົ້າສູ່ກັນຟັງວ່າແມ່ນໃຜຈະເປັນປະທານ ແມ່ນໃຜຈະເປັນຜູ້ດູແລຄັງ ຜູ້ໃດຈະເປັນຜູ້ເລຂາ ຈັ່ງຊີ້ນະ ຄ່ອຍເອົາໄປຊັ້ນຕໍ່ໄປກໍໄດ້ວ່າ. ມື້ນີ້ນີ້ໃຫ້ທຸກອົງຮັບຊາບໄວ້ວ່າເຮົາມີໂຄງການແບບນີ້. ປະທານແມ່ນຂ້ານ້ອຍຢູ່ແລ້ວ ຂ້ານ້ອຍຄືສະຫຼາດ ເປັນປະທານຢູ່ແລ້ວ ເລຂາກໍເປັນອາຈານອະນຸຍາດຢູ່ແລ້ວ ບາດເຮົາໄປປຶກສາກັນ ເຮົາໄປເປັນຜູ້ແລໃນເອກະສານ. ໂອເຄ ໂອເຄ ອັນນີ້ນິມົນ ເອົາ ຄັນຜູ້ນີ້ເປັນເລຂາ ກັບຜູ້ນີ້ຕ້ອງແລ. ເພີ່ມເຕີມເນາະ ເພີ່ມເຕີມ ເພາະວ່າຍາທ່ານເພິ່ນຮັບເວົ້າແລ້ວໂຄງການເນາະ ດີມາກ ວ່າໃຫ້ພະສົງເຮົາຫັ້ນເຂົ້າຮ່ວມເປັນສະມາຊິກ ກໍໝາຍວ່າຮັບວ່າໃຫ້ເປັນຫ່ວງໃຍນຳພະເຈົ້າພະສົງເຮົາເບິດທຸກທ່ານທຸກອົງ ໃນການເຈັບເປັນເປັນອຸ່ນນີ້ແຫຼະວ່າ. ສະນັ້ນ ຄັນໄດ້ມາຈັ່ງຊີ້ແລ້ວ ຄືອາຈານຈອຍເພິ່ນວ່ານີ້ນະ ຕ້ອງເຫັນດີດ້ວຍ ໃນເອກະສານຂອງຍາທ່ານໄດ້ສົ່ງໄປແຕ່ລະວັດ ແຕ່ລະວັດແລ້ວນະ ກໍໄດ້ອ່ານເບິ່ງແລ້ວເນາະ ກໍເຫັນວ່າເພິ່ນໄດ້ຕັ້ງຄະນະກຳມະການ. ສະນັ້ນກໍເຫັນດີທີ່ວ່າເຮົາຊິໂຕ້ກັນເອົາຈິງເອົາຈັງ ກໍຄືຊຸດໜ້າເນາະ ຊຸດໜ້າເຮົາແຕ່ງຕັ້ງຄະນະກຳມະການ ຖ້າຍາທ່ານເພິ່ນເຫັນດີເຫັນພ້ອມແລ້ວ ເຖິງຍາທ່ານຊິເປັນປະທານ ການອະນຸຍາດເປັນເລຂາກໍຕາມ ຢູ່ໃນການທີ່ຍາທ່ານວ່າ ໜຶ່ງ ສອງ ສາມ ທີ່ໃນຄະນະກຳມະການເຮົາຫັ້ນນະ ຕ້ອງໄດ້ເຮັດໃຫ້ມັນຮຽບຮ້ອຍເນາະ ຮຽບຮ້ອຍ ແລ້ວກໍລົງເຊັນກັນ ມີກົດລະບຽບຈັ່ງໃດ ແລ້ວຖ້າຜູ້ປ່ວຍນີ້ ກໍລະນີໜຶ່ງມີຈັກເປີເຊັນ ເປີເຊັນເນາະ ແມ່ນບໍ່ລະ? ປ່ວຍຊື່ໆນີ້ນະ ບໍ່ໄດ້ເຂົ້າໂຮງໝໍນະ ແລ້ວອາຫານເດ ຊ່ວຍເປັນຈັ່ງໃດ ປະມານນັ້ນ ຖ້າເຈັບເປັນລົ້ມຫາຍຕາຍເສຍເດ ເຮົາຊິໃຫ້ເທົ່າໃດ? ອັນນະ ໃຫ້ໃຜລະ? ເຈັບເປັນໃຫ້ໝໍບໍ່ ຫຼືວ່າມາໃຫ້ຜູ້ປ່ວຍ? ປະມານນີ້ນະ ກໍຕ້ອງໄດ້ຮັບມາແລ້ວ ໄດ້ເຮົາມາລົມກັນໃຫ້ເຂົ້າໃຈເທົ່ານັ້ນ ເຂົ້າໃຈແລ້ວເອົາດ້ວຍໝົດທຸກຢ່າງຫັ້ນນະ ຄັນບໍ່ເຂົ້າໃຈແລ້ວກໍທຸກຄົນກໍບໍ່ຢາກຈະຮັບ ປະມານນັ້ນນະ ກໍບໍ່ໄດ້ວ່າພະຍາທ່ານເພິ່ນເວົ້າແຫຼະ ໃຜຊິເຂົ້າກໍເຂົ້າ ແຕ່ວ່າຖ້າເຮົາຢາກເຂົ້າ ແຕ່ເຮົາຕ້ອງເຂົ້າໃຈນະ. ສະນັ້ນໄດ້ຮັບຮອງຈາກຍາທ່ານນີ້ ຄືມື້ນີ້ພະສົງເຮົາຮູ້ແລ້ວເນາະ ວ່າໄດ້ຮັບເອກະສານເປີດໂອກາດເປັນສິນທີແລກໃນການລົງອຸໂປ ໃຫ້ຍາທ່ານເພິ່ນສະເໜີໂຄງການທີ່ ຫຼືວ່າສັງຄະກິດ ສັງຄະກິດກໍແມ່ນເນາະ ອັນເນາະ ຂອງພະສົງເຮົານະ ໄດ້ຮັບໂຄງການຕົວນີ້ມາ ໄທຂ້ານ້ອຍກໍດີໃຈເນາະ ດີໃຈນຳ ກໍຂໍຮັບອະນຸຍາດທ່ານ ກໍຕ້ອງໄດ້ເຄລຍໃຫ້ເຂົ້າໃຈວ່າເຮົາຊິເຮັດຈັ່ງໃດ ເພື່ອລາຍລະອຽດຫັ້ນເນາະ ຈັ່ງຕົກລົງກັນໃນວັນສິນອີກ ສິນໜ້າທີ່ຢູ່ວັດລາວຊາວພຸດ ກໍໃຫ້ລະອຽດ ໃຫ້ຕັ້ງຄະນະກັນຂຶ້ນເນາະ ເພື່ອຮັບຜິດຊອບພະສົງເຮົາ. ຖາມກ່ອນ ອາຈານ ສົມມຸດວ່າຍາທ່ານເປັນປະທານ ແລ້ວຄົນນີ້ເປັນເລຂາ ສົມມຸດວ່າແຕ່ງຕັ້ງຄະນະກຳມະການ ເອົາເພີ່ມ ນັ້ນແຫຼະ ກໍເລີຍຊິຖາມ ມີເພີ່ມໄດ້ແມ່ນບໍ່? ມີເພີ່ມໄດ້ເນາະ ໂອເຄ ອາດຈະມີ ເອົາ ພະແນກການຄັງ ພະແນກເລຂາ ພະແນກການຄັງ ຈັ່ງຊີ້ນະ. ເລີຍຂໍບອກຢ່າງໜຶ່ງວ່າ ກົດໝາຍຫ້າມບໍ່ໃຫ້ຂ້ານ້ອຍເຂົ້າກ່ຽວຂ້ອງຕົວນີ້ ຂ້ານ້ອຍເປັນເອກະພາບບໍ່ໄດ້ ຕ້ອງແມ່ນຍາທ່ານຕັ້ງຄູບາອາຈານຢູ່ໃນທີມ ມັນມີທັງສີ່ຄະນະ ໜຶ່ງປະທານ ຄະນະເລຂາ ຄະນະຄັງ ແລ້ວຜູ້ກຳກັບບັນຊີ ສີ່ພະແນກພໍ. ນັ້ນແຫຼະ ເມື່ອກີ້ເພິ່ນເວົ້າວ່າເພິ່ນເຂົ້າບໍ່ໄດ້ ເຂົ້າໃຈ ເຂົ້າໃຈ ເພາະວ່າຂ້ານ້ອຍຫັ້ນມີໜ້າທີ່ນຳເອົາເອກະສານ ໄປ requirement ໄປໃຫ້ທາງນັ້ນ ແລະທາງນັ້ນຕັດສິນ. ສູນບໍລິຈາກກັບຂ້ານ້ອຍບໍ່ສາມາດ ແມ້ແຕ່ໜັງສືໂຕໜຶ່ງຫັ້ນກໍຍັງຕ້ອງບໍ່ໄດ້ ເພາະສະນັ້ນຂ້ານ້ອຍແຕະຕ້ອງບໍ່ໄດ້ ມີແຕ່ ໄປເຮັດວຽກໃຫ້ ຮ່ວມມືໃນເຮັດວຽກໃຫ້ ມອບໃຫ້ຄູບາອາຈານຊິເຮັດຄ່າອີ່ຫຍັງກໍແລ້ວແຕ່ ແຕ່ວ່າຜົນມັນຈະອອກມາແບບໃດ ເຂົາຈະໃຫ້ແບບໃດ ຍັງບໍ່ຮູ້ເທື່ອ ຍັງບໍ່ຮູ້ ມັນອາດຈະບໍ່ເປັນແບບທີ່ໜັງສືເຮົາຕີມາ ຕີມາອອກມາ ຈະໄດ້ຫຼືບໍ່ໄດ້ກໍບໍ່ຮູ້ ປະມານນັ້ນຊະ. ນັ້ນຜົມບໍ່ເຄືອນະ ນັ້ນແຫຼະ ນັ້ນແຫຼະ ສະນັ້ນສະແດງວ່າເຮົາມີແຕ່ງຕັ້ງກຳມະການຮັບຮອງໄວ້ກ່ອນ ແລ້ວກໍສະເໜີໄປ ແລ້ວບັດນີ້ສ່ວນສິນໜ້ານີ້ອາດຈະສະເໜີໄປວ່າແມ່ນຜູ້ໃດຊິເຂົ້ານຳແດ່ ເຂົາກໍເອົາຊື່ນາມສະກຸນ ແລ້ວກໍທີ່ຢູ່ມາໃຫ້ ແຕ່ຖ້າບໍ່ຢາກເຂົ້າ ບໍ່ເປັນຫຍັງ ເຮົາບໍ່ບັງຄັບກັນ ອັນນີ້ນະ ຄັນເຂົ້າມາກໍສະແດງວ່າເຮົາຢູ່ໃນກຸ່ມເຄືອຂ່າຍຂອງການຊ່ວຍເຫຼືອກັນ That's it ເທົ່ານັ້ນ. ເບື້ອງຕົ້ນເອົານີ້ກ່ອນ ແມ່ນບໍ່ທ່ານ? ກັບອີກທ່ານໜຶ່ງ ອາຈານຈອຍ ເມື່ອເວລາເຮັດເອກະສານໄປຫັ້ນ ເຂົາຢາກໃຫ້ແຈ້ງບອກວ່າ beneficiary ຜູ້ທີ່ຈະຮັບເງິນຄ່າອອກເຮົານະ ໄປໂຄສົກເລື່ອງ ເຮົາມີສິດເລືອກຕັ້ງ ເອົາແມ່ເຮົາກໍໄດ້ ເອົາພໍ່ເຮົາກໍໄດ້ ບໍ່ເອົາອາຈານປະຈຳກໍໄດ້ ຫຼືວ່າຄັນວ່າຂ້ອຍບໍ່ມີໃຜ ໂອ້ຍ ມອບໃຫ້ຍາທ່ານແລ້ວ ເປັນ ແມ່ນ ອັນນັ້ນຂຶ້ນກັບການຄະນະກຳມະການທີ່ແຕ່ງຕັ້ງມານີ້ ແລ້ວສະນັ້ນມີຄະນະກຳມະການ ອັນນັ້ນກໍວ່າກັນໄປ. ເຂົາບອກວ່າ organization ໝາຍຄວາມວ່າການຈັດຕັ້ງ ຖ້າວ່າບໍ່ມີຕົວນີ້ກໍເປັນໄປບໍ່ໄດ້. ໂດຍ ອັນໜຶ່ງອາຈານຍັງຕອບບໍ່ຊັດເຈນເທື່ອ. ສົມມຸດວ່າຂ້ານ້ອຍລົງຊື່ໄປແລ້ວປຶບ ມັນບໍ່ມີຜົນກະທົບຫຍັງແກ່ Medicare ຂ້ານ້ອຍ ຫຼືວ່າແກ່ຫຍັງຂ້ານ້ອຍເນາະ ບໍ່ມີຫຍັງເນາະ. ໂອເຄ ເຂົາເຈົ້າຈະດີໃຈ ເຂົາໄດ້ເຫັນບາງອົງຍັງຈະຮູ້ນີ້. ໂອເຄ ໂອເຄ ໃຫ້ວາງໃຈແລ້ວວ່າບໍ່ມີຜົນກະທົບຫຍັງກ່ຽວກັບ Medicare ກ່ຽວກັບຫຍັງຕ່າງໆ ທີ່ເຮົາບໍ່ມີການມີງານຫັ້ນນະ. ຄືຂ້ານ້ອຍເວົ້າສູ່ຟັງ ວ່າເວລາຕາຍ ສົມມຸດວ່າຂ້ານ້ອຍຕາຍ ຂ້ານ້ອຍກໍບໍ່ໄດ້ຮັບເງິນຕົວນີ້. ແມ່ນ ໂອເຄ ແມ່ນ beneficiary ອັນນັ້ນ ເພື່ອໃຫ້ມັນລວດເລັວທັນໃຈ. ສົມມຸດວ່າຫຼວງປູ່ສຸດໜ້າ ຂໍເປັນລາຍລັກເອກະສານເລີຍ. ມາດຕາ 1 ມາດຕາ 2 ມາດຕາ 3 ການບໍລິຫານ ອັນນີ້ ໂອ້ ນັ້ນໄງ ຄົນໃດກໍຄືວ່າ ຄົນໃດຄິດວ່າຊິ ເຂົ້າໃຈບໍ່? ຄົນໃດຂຽນຊິກໍມີເນາະ ທີ່ມີປະທານ ແລ້ວກໍເລຂາ ພະແນກການຄັງ ແຕ່ວ່າກົດລະບຽບຂອງການທີ່ໄດ້ເງິນມາແລ້ວ ເອົາເງິນໄປເຮັດຫຍັງ ຍັງບໍ່ຮອດເທື່ອຂະໜາດນັ້ນນະ ເຂົາໄດ້ວ່າ ມາເອົາໂຕນີ້ກ່ອນ. ອັນນັ້ນເອົານຳບໍ່? ອັນເອົາເງິນແລ້ວຊິເອົາມາເຮັດຫຍັງເນາະ? ໃຫ້ໄດ້ທີ່ໜຶ່ງບໍ່ນະ? ບໍ່ ບໍ່ແມ່ນ ບໍ່ ບໍ່ແມ່ນ ບໍ່ແມ່ນ ຕ້ອງເອກະສານໄປຄົບໝົດແລ້ວ ບັດເວລາເຂົາ approve ມາແລ້ວ ເຂົາຈຶ່ງບອກວ່າຊິໄດ້ເທົ່ານັ້ນເທົ່ານີ້ ໄດ້ແບບໃດເຮົາບໍ່ຮູ້. ບໍ່ ອັນທີ່ກຳລັງຖາມເລີຍວ່າ ອັນນີ້ເພາະວ່າຢາກໄດ້ດ່ວນຊັ້ນໆເນາະ. ບໍ່ ເລື່ອງນີ້ຈະດ່ວນກໍບໍ່ແມ່ນ ເຂົາໃຫ້ 90 ມື້ ໃນນີ້ເດ້ ດຽວນີ້ມັນ ມັນກໍໄດ້ເດືອນດຽວ 30 ມື້ ຍັງອີກ 2 ເດືອນ ຍັງອີກ 2 ເດືອນ ຍັງມີເວລາຢູ່. ດຽວນີ້ນີ້ເພິ່ນ ອາຈານຕ້ອງການມີແຕ່ວ່າຊື່ ນາມສະກຸນ ແລ້ວກໍທີ່ຢູ່ເທົ່ານັ້ນ. Organization ການຈັດຕັ້ງໃດ ຕ້ອງມີຕົວນີ້ບໍ່ໄດ້ ຕ້ອງການໂຄງຮ່າງຂອງການຄະນະບໍລິຫານເຮົາຕົວະ. ໂອ້ ແນວນັ້ນ ແນວນັ້ນ ແລ້ວຊິໄວ້ ເພາະວ່າອີກສາຍໜຶ່ງເຂົາຢາກໃຫ້ຜູ້ເປັນ beneficiary ໃຫ້ຄຳໝັ້ນສັນຍາ ທີ່ເປັນເຈົ້າອາວາດ ຫຼືເປັນພໍ່ແມ່ເຮົາກໍໄດ້ ເພາະວ່າບັດເງິນຕາຍເສຍກໍໄປປະລະກິດສົບແລ້ວ ເຂົາຈະໃຫ້ເງິນຮອດການຈັດສົບຈັດເວນ ບໍ່ແມ່ນວ່າໄປຄົນອື່ນໄດ້ເງິນ. ໂອເຄ ເອົາຊີ້ນະ ວັນນີ້ຂໍໄດ້ຖາມກ່ອນ ຄັນວ່າເຮົາໄປແຕ່ງຕັ້ງກັນນະ ໜຶ່ງ ມີປະທານ ມີຜູ້ຮອງນຳບໍ່? ມີຜູ້ຮອງບໍ່? ໂອເຄ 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 ຮອງໜຶ່ງ ຮອງສາມ ອາດຈະວ່າໄປ ສອງ ເລຂາແມ່ນບໍ່? ໂອເຄ ສາມ ພະແນກການຄັງ ສາມ ຄະນະກຳມະການ ກຳມາທິການ ຮູ້ຮ່ວມກັນ ເອົາແຄ່ນີ້ ເອົາສີ່ຢ່າງເນາະ. ຜູ້ກຳກັບບັນຊີ ກັບພະແນກການຄັງນັ້ນແຫຼະ ກັບພະແນກການຄັງນັ້ນແຫຼະ ບັນຊີ. ແລ້ວຄຳສະຖິຕິມີຕ່າງຫາກ. ອາຈານຈ້ອຍ ເລື່ອງທີ່ວ່າເນາະ ຈາກທາງນັ້ນມີການສູນບໍລິຈາກໄປກ່ຽວກັບເຮົາເຮັດເອງນະ. ກັບພະແນກການຄັງນັ້ນແຫຼະ ອັນດູແລບັນຊີເນາະ ກໍແມ່ນຕົວະ. ມັນຕ້ອງມີສີ່ ປະທານ ເລຂາ ການຄັງ ແລ້ວກໍຜູ້ກຳສະໝຸດບັນຊີ. ກຳສະໝຸດບັນຊີ ກໍຢູ່ໃນຄັງຕົວະ ແມ່ນດຽວ. ໃນຄັງກ່ຽວກັບເລື່ອງເງິນເດືອນນະຄັບ. ໂອ້ ບັນຊີບໍ່ກວດສອບແລ້ວເນາະ. ໂອ້ຍ ກໍລອງໃນຄັງນີ້ເປັນຫຍັງກໍວ່າໄປແລ້ວເນາະ. ໂອເຄ ສີ່ຢ່າງນີ້ ຄົນນ້ອຍຊິເຮັດມາແນວໂຄສະນາ ກັບພາສາລາວ ພາສາອັງກິດ. ພາສາລາວ ພາສາອັງກິດ ແລ້ວກໍເຮົາກໍມາຕົກລົງກັນວ່າຊິເອົາຜູ້ໃດ ຊິເອົາຜູ້ໃດກໍເຂົ້າໄປ. ຫຼັງຈາກນັ້ນແລ້ວປຶບ ກໍມາໂຫວດ ຜູ້ໃດຊິເຂົ້ານຳເດ ຜູ້ໃດຊິເຂົ້າ ມັນກໍເອົາຊື່ນັ້ນມາ ຈົບແລ້ວກໍມອບໃຫ້ລາວກໍແລ້ວ. ບໍ່ ອັນເງິນອັນທີ່ວ່າເອົາໄປເຮັດຢ່າງດຽວນີ້ ເຂົາເວົ້າວ່າຟ້າວແມ່ນຫັ້ນນະ. ຜົມເປັນຜູ້ໃດຂີ້ກຽດດອກ ຜູ້ໃດຕ້ອງຂຽນມາ ຢ່າຂຽນມາ ເງິນຊິໄປເຮັດຫຍັງເນາະ. ສຳລັບພວກທີ່ວ່າເຈັບໄຂ້ໄດ້ປ່ວຍໄປໂຮງໝໍເທົ່ານັ້ນ ບໍ່ມີແນວອື່ນ ແນວອື່ນບໍ່ມີ. ຍານາງຂຽນໃຫ້ໄດ້ບໍ່ນີ້? ຂຽນໃຫ້ໄດ້ບໍ່? ຄົນໃດຊິໄປແປພາສາອັງກິດໃຫ້? ຂຽນໃຫ້ໄດ້ບໍ່? ກ່ຽວກັບເງິນທີ່ເອົາໄປເຮັດຫຍັງ ເຮັດຈັ່ງໃດ? ເງິນສຳລັບເພິ່ນບອກຢູ່ແລ້ວ ສຳລັບພະພິກສຸສາມະເນນທີ່ເຈັບໄຂ້ໄດ້ປ່ວຍເທົ່ານັ້ນ ບໍ່ແມ່ນໃຊ້ແນວອື່ນ. ໂອ້ ແບບຍານາງຂຽນໄປໃຫ້ ຂຽນຈົດໝາຍອອກເນາະ ແບບນັ້ນເນາະ. ຈົດໝາຍເຂົາຂຽນອອກ ຈົດໝາຍກໍສົ່ງໄປແຕ່ລະວັດ. ບໍ່ໄດ້ຈັດກິນນີ້ກໍສົ່ງໄປ ເຈົ້າກໍສົນໃຈຊື່ໆ. ບໍ່ ສົມມຸດວ່າບໍ່ສະບາຍເນາະ ສົມມຸດວ່າປ່ວຍບໍ່ສະບາຍນີ້ ໄດ້ເທົ່ານີ້ ສົມມຸດວ່າ 4,500 ບາດໄດ້ນະ ຕໍ່ມັນເຄລຍນະ ໄດ້ 4,500 ກໍເວົ້າໄປຫັ້ນແຫຼະ ເວົ້າໄປ ແມ່ນມັນເຄລຍແລ້ວບໍ່ໄດ້. ຂ້ານ້ອຍ ຄັນໃຫ້ດີແທ້ ອາຈານອະນຸຍາດໃຫ້ຂຽນໃຫ້ຂ້ານ້ອຍນີ້ຫວາ. ຂ້ານ້ອຍຈະໄດ້ໃນນີ້ ປະທານ ເລຂາ ນາຍຄັງ ຄະນະກຳມະການ ຂຽນມາເນາະ. ແລ້ວພວກຂ້ານ້ອຍກໍຊິໄດ້ນັ້ນ ເຮັດໃຫ້ເຮົາລົງໄປ ລົງໄປຫຼັງໄມເນາະ ບໍ່ຢາກໃຫ້ຍາວແບບນີ້. ຂ້ານ້ອຍເຂົ້າໃຈແລ້ວ ຂ້ານ້ອຍເຂົ້າໃຈແລ້ວ ແຕ່ທ່ານເຂົ້າໃຈແລ້ວ ດຽວພວກຂ້ານ້ອຍລົງກັນຫຼັງໄມໃຫ້ມັນນິດໜຶ່ງ ກໍມາສະເໜີໃຫ້ທ່ານ ເອົາຊັ້ນດີກວ່າເນາະ. ບໍ່ ຂ້ອຍຢາກໃຫ້ມັນລະອຽດ. ກໍຮູ້ຢູ່ລະອຽດ ຍັງຖ່າຍດຽວນີ້ໃຫ້ຕິດຕໍ່ກັນໂລດ ທີ່ເວົ້າດຽວນີ້ບໍ່ໄດ້ ບໍ່ແລ້ວດຽວນີ້ຫັ້ນນະ. ແຕ່ໂອເຄ ດຽວຊິໜ້າ ມີນາຍຄັງ ມັນຕ້ອງມີນາຍສະໝຽນນະ. ໂອເຄ ເອົາສະໝຽນກັບສະໝຽນ ໂອເຄແລ້ວ ໂອເຄ ຄືຈັ່ງນີ້ ໂອເຄ ເອົາສະໝຽນ. ໂອເຄ ອັນເລື່ອງນີ້ຄືຂໍຈົບເທົ່ານີ້ກ່ອນ ແລ້ວກໍໄປວ່າກັນຕໍ່ອີກລາຍລະອຽດ ແຕ່ວ່າໃຫ້ພໍ່ແມ່ຄູບາອາຈານໄດ້ຄິດໄວ້ວ່າ ອັນນີ້ເປັນການຊ່ວຍເຫຼືອເກື້ອກູນຊຶ່ງກັນແລະກັນ ແຕ່ລາຍລະອຽດ ເວລາລະອຽດເຮົາເຮັດແທ້ ເຮົາຈະຈັດການແບບໃດ ເຮັດແນວໃດ ກໍຕ້ອງລະອຽດຫຼາຍຂຶ້ນ ຫຼາຍຂຶ້ນ ເພື່ອບໍ່ຢາກໃຫ້ເນາະ ໃຫ້ມັນເລະເທະໄປປະມານນັ້ນເນາະ. ຂ້າພະເຈົ້າຂໍອະນຸຍາດລາຍງານຕົວໜຶ່ງກ່ອນ ອັນນີ້ສຳຄັນເນາະ ສູນກາງໃຫ້ລາຍງານເນາະ. ດຽວນີ້ພໍ່ແມ່ຄູບາອາຈານເຮົາໄດ້ຄະນະການບໍລິຫານຊຸດໃໝ່ແລ້ວ ແປວ່າຄະນະບໍລິຫານທັງສູນກາງ ທັງພາກ ແລະ ທັງເຂດຈົບໄປແລ້ວເນາະ. ໄດ້ຊຸດໃໝ່ກໍຄືຍາທ່ານແສງແກ້ວ ບົວແກ້ວ ຍາທ່ານບົວແກ້ວ ແສງສຸລິຍາເໝືອນເດີມ ໄດ້ອົງຊຸດທີສາມເນາະ. ແລ້ວທີນີ້ຫຼັງຈາກໄດ້ແລ້ວປຶບແລ້ວ ຄະນະບໍລິຫານພາຍໃນສູນກາງເລືອກກັນໝົດແລ້ວ ເລືອກກັນແລ້ວເນາະ. ເຮົາກໍຫຼາຍອົງທີ່ໄດ້ເປັນນຳເນາະ ແຕ່ບັດນີ້ພາກນີ້ ທາງສູນກາງນີ້ມອບໃຫ້ພາກນີ້ມາເລືອກກັນເອງ. ທີນີ້ພາກສາມຂອງເຮົານີ້ນະ ກໍໄດ້ຍາທ່ານຫຼວງພະເນດຄືເກົ່າ. ເພາະວ່າແຕ່ລະເຂດ ເຂດໜຶ່ງ ເຂດສອງ ເຂດສາມ ບໍ່ມີຜູ້ໃດລົງເດ້. ອາຈານເຍຊິມອນກໍບໍ່ໄດ້ລົງ ຄູບາຈ້ອຍກໍລົງຄືກັນເນາະ. ເຂົາເຈົ້າສະເໜີຊື່ໄປເນາະ ແຕ່ວ່າບໍ່ກ້າຈະໄປແຂ່ງກັບເພິ່ນເນາະ ກໍມອບສິດໃຫ້ເພິ່ນຄືນຊີ້ນະ. ສະນັ້ນໄດ້ອົງເກົ່າ ໄດ້ຍາທ່ານຫຼວງພະເນດເໝືອນເກົ່າ ແຕ່ວ່າເຂດນີ້ຍັງນະ ອາຈານເຍຊິມອນຍັງບໍ່ເປັນທາງການເລີຍ. ໝົດແລ້ວໃນຍຸກຂອງເພິ່ນຫັ້ນເນາະ. ຖ້າຍາທ່ານຫຼວງພະເນດໂທມາວ່າ ໂອເຄ ຊິມອນເອີຍ ເປັນເຂດຕໍ່ເດີຊີ້ນະ ກໍສຸດແລ້ວແຕ່ເພິ່ນ. ອາຈານແສງໄຊເອີຍ ເຈົ້າເປັນຕໍ່ເດີ ກໍສຸດແລ້ວແຕ່ເພິ່ນ. ອາຈານບົວສິງເປັນຕໍ່ເດີ ກໍສຸດແລ້ວແຕ່ເພິ່ນ. ແລ້ວບັດນີ້ຄັນສົມມຸດວ່າໄດ້ອາຈານເຍຊິມອນອີກ ອັນນີ້ກໍມອບສິດໃຫ້ເພິ່ນປຶບ ແລ້ວແຕ່ເພິ່ນຈະມາເລືອກອີກຫົກພະແນກທີ່ນີ້ນະ ທີ່ເອົາຜູ້ໃດເປັນນະ ກໍສຸດແລ້ວແຕ່ເພິ່ນອີກ. ຕອນນີ້ເຮົາລໍຖ້າພາກທີ່ເພິ່ນຈະສະເໜີມາເນາະ. ອັນນີ້ເລົ່າຄ່າວໆໃຫ້ຟັງ. ແຕ່ບັດນີ້ເຂດເຮົາ ຂ້ານ້ອຍຂໍອະນຸຍາດເນາະ ທ່ານອາຈານໃຫຍ່ຊິມອນເຫັນດີນຳແລ້ວ ຍາທ່ານໃຫຍ່ທອງດີ ເພິ່ນມາຢູ່ຫຼັງຕອນເຂດສາມ ເຂດໜຶ່ງທັບສາມເກີດ. ສະນັ້ນຍາທ່ານໄດ້ຢູ່ນີ້ແລ້ວ ພວກຂ້ານ້ອຍຕໍ່ໄປເອົາຍາທ່ານນີ້ເປັນຄະນະທີ່ປຶກສາແກ່ເຂດຂອງພວກຂ້ານ້ອຍອີກເນາະ. ບໍ່ກ່ຽວກັບສູນກາງເດ້ ບໍ່ກ່ຽວກັບພາກເດ້ ສະເພາະເຂດໂດຍສະເພາະ. ແລ້ວກໍຍາທ່ານໃຫຍ່ສົມສັກກໍໃຫ້ຄວາມເມດຕາເປັນປະທານໃນທີ່ປຶກສາໃນພວກຂ້ານ້ອຍ ໃຫ້ແກ່ເຂດຂອງພວກຂ້ານ້ອຍ ໃນຊຸດນີ້ອີກນັ້ນຊະເນາະ. ແຕ່ພວກຂ້ານ້ອຍຍັງບໍ່ຮູ້ວ່າອົງໃດທີ່ຈະເປັນປະທານນັ້ນຊະເນາະ. ບັດນີ້ສ່ວນພາກ ອາຈານບົວບານ ປົກກະຕິນີ້ອາຈານວັນຄຳເປັນເລຂາຂອງພາກ. ທີນີ້ອາຈານວັນຄຳນີ້ ເຂົາໄດ້ເຂົ້າໃຈວ່າເພິ່ນມອບສິດໃຫ້ອາຈານເປັນຜູ້ຮັກສາການແທນພວກກອງເລຂາ. ສະນັ້ນວຽກຂອງພາກ ເຂົາໄດ້ມອບໃຫ້ດຽວນີ້ເລີຍແຫຼະ ໃຫ້ອາຈານນີ້ໂທໄປຫາຍາທ່ານຫຼວງພະເນດ ວ່າຍາທ່ານ ຢາກໃຫ້ໄວນີ້ໄດ້ບໍ່ ປະມານອາທິດສອງອາທິດ ໃຫ້ເລືອກເຂດໃຫ້ຂ້ານ້ອຍແດ່. ເຂດໜຶ່ງນີ້ທ່ານຊິເອົາໃຜ ເຂດສອງທ່ານຊິເອົາໃຜ ເຂດສາມທ່ານຊິເອົາໃຜ ແລ້ວເອົາລາຍຊື່ມາໃຫ້ຂ້ານ້ອຍ ຂ້ານ້ອຍຕ້ອງໄປຫາສູນກາງ ເພາະວ່າປະຊຸມສະໄໝວິສາມັນຢູ່ທ່ານນີ້ ຕ້ອງມອບເປັນທາງການໃຫ້ເພິ່ນ. ສະນັ້ນຂ້ານ້ອຍຂໍມອບໃຫ້ອາຈານໄດ້ລົມກັບຍາທ່ານຫຼວງພະເນດ ວ່າໃຫ້ເລືອກ. ສ່ວນເຂດນີ້ ຖ້າສົມມຸດໄດ້ອາຈານໃຫຍ່ຊິມອນອີກ ເພິ່ນຈະມາເລືອກເອງ ອັນສະເພາະຂອງເພິ່ນຫັ້ນນະ. ນີ້ກໍດຽວນີ້ເຈາະຈົງເພິ່ນວ່າຈະອົງໃດເນາະ. ສະເພາະຊຸດນີ້ນັ້ນເນາະ ອາດຈະມອບໃຫ້ອາຈານນັ້ນຕໍ່ໄປເນາະ. ອັນນີ້ກ່ຽວກັບການຄະນະບໍລິຫານຂອງອົງການຄະນະສົງ ເລົ່າຄ່າວໆໃຫ້ຟັງເນາະ. ກໍປະມານນັ້ນ. ນັ້ນກໍ ອັນທີ່ເວົ້າເລື່ອງອົງການສົງ ອົງການສົງເຮົານີ້ 44 ປີຕັ້ງຂຶ້ນມາ ມີຄວາມດີຢ່າງໜຶ່ງ ມີຄວາມສະໝານສາມັກຄີກັນ. ແຕ່ດຽວນີ້ມັນມີບັນຫາເລື່ອງການຈ່າຍເງິນ ເງິນຫຍັງ? ເລື່ອງການຈ່າຍເງິນ ກັນຢູ່ໃນອາເມລິການີ້ວ່າເປັນນັ້ນເປັນນີ້ມານີ້ ເພິ່ນບໍ່ໄດ້ສົນໃຈ ເພິ່ນໄປສົນໃຈແຕ່ເມືອງລາວບໍ່ ຕ່າງປະເທດບໍ່ ຈັ່ງຊີ້. ອັນນີ້ ເງິນສູນກາງຫັ້ນເດ້. ທາງສູນກາງຫັ້ນແຫຼະ ປະຊຸມອອນລາຍກໍມີແຕ່ເກົ້າອົງ 10 ອົງເທົ່ານັ້ນ. ເອົາເພິ່ນໄປຝຣັ່ງເສດ ເອົາເງິນອົງການສົງໄປຈ່າຍເທົ່າໃດ? 6,000 ແມ່ນບໍ່? ໂອ້ ຊື້ຕົ໋ວເຄື່ອງບິນເດ້ 6,000 ໂດລາ ຄ່າປີ້ຍົນ. ເຮັດບຸນກະຖິນຢູ່ເມືອງລາວ 5,000 ໂດລາ ເຂົ້າປະຊຸມຢູ່ເມືອງລາວອີກ 3,000 ໂດລາ ແມ່ນບໍ່? ແລ້ວທາງເຈົ້າອາວາດແຕ່ລະວັດບໍ່ຮູ້ຈັກ ບໍ່ມີໜັງສືແຈ້ງບອກເລີຍ. ອັນນີ້ມັນມີປະເດັນຢູ່ຕົງນີ້ ເປັນຫຍັງບໍ່ສົນໃຈເລື່ອງອັນນັ້ນນະ? ຢູ່ໃນອາເມລິການີ້ ຢູ່ໃນໄບລໍມັນມີຢູ່ວ່າ ມັນມີຫຼາຍຂໍ້ຢູ່ ການຕັ້ງອົງການສົງເພື່ອຫຍັງ? ເພື່ອຕັ້ງລວມພະສົງ ເພື່ອເບິ່ງແຍງຊຶ່ງກັນແລະກັນ ແມ່ນບໍ່? ມີບໍ່ຢູ່ໃນໄບລໍ? ມັນມີຢູ່ ແມ່ນສົມເດັດພະສັງຄະລາຊເປັນຜູ້ສ້າງ. ບາດນີ້ເຂົາບໍ່ໄປສົນໃຈແຕ່ທາງອື່ນ ໄປອາເຈນທີນາ 10,000 ກວ່າໂດລາ ແມ່ນບໍ່? ເຮັດກະຖິນຢູ່ອາເມລິການີ້ກໍເຮັດໄດ້ແຕ່ລະວັດ ແຕ່ວ່າເປັນຫຍັງບໍ່ຊ່ອຍກັນ? ແຕ່ລະວັດກໍມີຢູ່ ມີບັນຫາຢູ່ ຕິດໜີ້ຕິດສິນເຂົາກໍມີ ເປັນໂອກາດຂອງເຈົ້າໄປຊ່ອຍ ເອົາ ໄປຊ່ອຍເພິ່ນແດ່ 1000 2000 ຈັ່ງຊີ້ ບໍ່ໄດ້ບໍ່? ເມືອງລາວມີຫຍັງຊອກເພິ່ນມາບັດນີ້ ຈະໃຫ້ອາຈານຈ່ອຍໄປສະເໜີທີ່ ບໍ່ ເຂົາໄດ້ດີນະ ແຕ່ວ່າໃຫ້ດີແທ້ອາຈານ ແຕ່ຖ້າສົມດີເພິ່ນໄປເອງເດ້ ບໍ່ໄດ້ຈ່າຍເງິນອອກ ເຂົ້າໃຈອາຈານ ແຕ່ວ່າອາຈານມີສ່ວນຖືກ ແລ້ວກໍມີສ່ວນຜິດນຳ ເຂົາໄດ້ຟັງຢູ່ໃດ ໃຫ້ດີແທ້ໆ ອາຈານນີ້ສະເໜີທີ່ປະຊຸມເລີຍ ເພາະອາຈານເປັນ ອາຈານປະທານທີ່ປຶກສານີ້ ເວົ້າເລື່ອງວ່າເງິນນີ້ເປັນຫຍັງຄືບໍ່ມາຊ່ວຍນີ້ ເປັນຫຍັງຕ້ອງເອົາໄປເມືອງລາວ ເປັນຫຍັງຕ້ອງ ແຕ່ວ່າເປັນຝຣັ່ງນີ້ເພິ່ນບໍ່ຕິໃດ ເພາະວ່າຢູ່ໃນທີ່ປະຊຸມເພິ່ນໂຫວດກັນໃດ ອົງໃດຊິໄປ ຊິຈ່າຍປີ້ຍົນໃຫ້ ໄປໃນນາມອົງການສົງ ແລ້ວເອີ້ນເຂົ້າປະຊຸມນີ້ ບໍ່ໄດ້ເຂົ້ານີ້ອາຈານ ບໍ່ຢາກເຂົ້າປະຊຸມນີ້ ໃນສົ່ງລາຍການໄປອ່ານ ມີແຕ່ອ່ານແລ້ວຟັງກັນຊື່ໆ ແຕ່ລະປີ ນັ້ນ ປີນ້ອຍໆກໍສົ່ງໄປ ປະຊຸມຢູ່ນະ ຈໍແຈກໍດີ ເຂົາກໍສົ່ງໄປອີກຫ້າຂໍ້ ມີຜູ້ໃດໄດ້ເອົາໄປວິຈານກັນ ວິຈານກັນຢູ່ນະ ມີບໍ່? ບໍ່ມີ. ໃຫ້ຍາທ່ານລະເວົ້າຊັ້ນນະນີ້ ເຂົາໄດ້ຊິເວົ້າຫຍັງ ເຂົາໄດ້ຊິເວົ້າຫຍັງ ເຂົາໄດ້ເຫັນດີນຳເລື່ອງການຈ່າຍເງິນນີ້ ເຂົາໄດ້ເຫັນດີຊ່ວຍອົງການສົງເຮົານີ້ນະ ມານີ້ບັດແພງນັ້ນ ມາຂໍວັດແຕ່ລະຮ້ອຍລະຮ້ອຍນະ ແຕ່ລະປີ ເຂົາໄດ້ເຫັນດີນັ້ນນະ ແມ່ນ ແຕ່ລະຮ້ອຍເຂົາ ເຈົ້າອາວາດເຂົາບອກເລີຍນະ ຈະໄດ້ຊ່ວຍອົງການສົງເດີ ວັດເຮົາຮ້ອຍໜຶ່ງ ແມ່ນບໍ່? ມັນກໍຄວນຈະແຈ້ງມາບອກວ່າ ເຮັດໂຕນັ້ນ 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 ອັນນີ້ບໍ່ແມ່ນເວົ້າໃຫ້ແຕກກັນເດ້ ເວົ້າຄວາມຈິງ ມັນເຮັດຈັ່ງຊັ້ນບໍ່ເປັນ ການປະຊຸມບັດນີ້ ນັ່ງຈົນແອວຄົນ ບໍ່ມີຈົບຈັກເທື່ອ 5 ຊົ່ວໂມງກໍບໍ່ແລ້ວ ບໍ່ມີກຳນົດວ່າ ມື້ນີ້ຫາມື້ນັ້ນ ບໍ່ມີ ເຂົາເຈົ້າເປັນ ເຂົາເຈົ້າເປັນ ແຕ່ມື້ນັ້ນກໍບໍ່ເຂົ້ານະ ນ້ອຍລະ ແມ່ນ 5 ຊົ່ວໂມງບໍ່ແລ້ວ 6 ຊົ່ວໂມງອະ ໄປສູນສອງເທື່ອ ວ່າຂ້ານ້ອຍສະເໜີໄປວ່າ ເປັນທີ່ປຶກສາຂອງອົງການສົງ ສະເໜີໄປບໍ່ມີຕອບຫຍັງເລີຍ ຍາທ່ານຂຽນໄປນະ ຂ້ານ້ອຍເປັນຄົນອ່ານເດ້ ເຈົ້າໄປອ່ານ ຄົນອ່ານເດ້ ບໍ່ຕ້ອງໜີ ເຂົາບອກວ່າອາຈານຈ່ອຍອ່ານ ອາຈານກໍໂອເຄ ໂອເຄ ນີ້ ຫົວໜ້າຜູ້ຂ້າເດ້ນີ້ ເລີຍໄປອ່ານໃຫ້ໄດ້ນະ ນີ້ ຍາທ່ານ ເຂົາເຈົ້າເວົ້າໃຫ້ຍາທ່ານຄືກັນໃດ ອ້າວ ຍາທ່ານນຳສັກ ອາຈານຈ່ອຍ ຄືວ່າອີອອກກອງປະຊຸມ ຄືບໍ່ບອກກັນແດ່ ຄືຈະໄປກໍໄປ ຢາກມາກໍມາຊີ້ນະ ຍາທ່ານມື້ໜ້າເວົ້າໂລດວ່າ ບໍ່ໃຫ້ຂ້ອຍອອກໄດ້ຈັ່ງໃດ 6 ຊົ່ວໂມງ 7 ຊົ່ວໂມງ ຂ້ອຍໄປນັ່ງໄດ້ຈັ່ງໃດ ພວກເຈົ້າກໍຍໍອອກມາ 2 ຊົ່ວໂມງ 3 ຊົ່ວໂມງແດ່ ວ່າຊັ້ນນະ ຂ້ອຍຊິຢູ່ນຳ ຍາທ່ານເວົ້າໄດ້ບໍ່? ເຂົາໄດ້ກໍຊິເວົ້າ ອັນນັ້ນຄືໄດ້ເຂົ້າ ນັ້ນແຫຼະ ມື້ໜ້າເວົ້ານຳກັນໂລດ ອັນນັ້ນເວົ້າເທື່ອໜຶ່ງແລ້ວເດ້ ໜັງສືເປັນທາງການເຂົາເວົ້າໄປ ມື້ໜ້າເວົ້າອີກວ່າປະຊຸມອອນລາຍມັນດົນໂພດ ມັນ 6 ຊົ່ວໂມງ ອັນນີ້ປະຊຸມກັນປຶບແລ້ວ ຊິໂຫວດລົງມະຕິບໍ່ມີ ໄປເວົ້າສູ່ກັນຟັງຊື່ໆ ໄປຟັງນິທານຊື່ໆ ບໍ່ແມ່ນປະຊຸມ ແມ່ນ ແມ່ນ ຂ້ານ້ອຍກໍຕິຄືກັນ ແຕ່ວ່າປະຊຸມພາກຂອງເຮົານີ້ ຂ້ານ້ອຍໄດ້ລົງມະຕິໃດ ຄັນຂ້ານ້ອຍເປັນພິທີກອນນີ້ນະ ຂ້ານ້ອຍບອກແລ້ວວ່າ ຕ້ອງມີກຳນົດວ່າອົງນີ້ເວົ້າຈັກນາທີ ອົງນີ້ເວົ້າຈັກນາທີ ເອົາມາ ຈະມາວິໄຈກັນວ່າສົມຄວນບໍ່ ຖ້າໂຫວດສຽງ ຖ້າມັນສະເໝີກັນກໍໂຫວດອີກ ຄັນບໍ່ສະເໝີກັນອີກກໍປະທານຂອງປະຊຸມ ຫຼືວ່າປະທານເປັນຜູ້ຕັດສິນ ອັນນີ້ມັນລົມກັນ ກໍມາເຂົ້າມື້ນັ້ນນະ ອັນນີ້ບໍ່ໄດ້ເອົາ ແລ້ວແຕ່ປະທານ ປະຊຸມໄປເຮັດຫຍັງ ແລ້ວແຕ່ປະທານ ບໍ່ມີການລົງມະຕິ ແຕ່ວ່າມີແຕ່ສະຫຼຸບເອົາ ເອົາ ສະຫຼຸບມັນຂອງທຳມະດາ ເຂົາເຈົ້າລະວ່າແລ້ວ ຕ້ອງລົງມະຕິ ໂຫວດມັນຈັ່ງໃດ ອັນນີ້ເຂົາເອີ້ນວ່າບໍ່ແມ່ນປະຊຸມ ມານັ່ງຟັງກັນເວົ້ານິທານຊື່ໆ ກໍມີເທົ່ານັ້ນລະ ກໍ ບໍ່ມີມະຕິຈັກເທື່ອ ບໍ່ແມ່ນ ເຮົາສະເໜີຫຼາຍເທື່ອແລ້ວມະຕິ ແຕ່ມັນມີແຕ່ວ່າຄົນຮັກແພງກັນໄປຫາເຫັນໜ້າກັນ ໝົດເທົ່ານັ້ນ ແນວອື່ນບໍ່ມີ. ຕ້ອງລົງມັນໆ ເຮົາຈົ່ມມັນໆ ມັນຈະໄດ້ດີ. ຖ້າບໍ່ລົງ ເຮົາຈົ່ມທາງໄກນີ້ ເຂົາບໍ່ໃຫ້ເຄຣດິດ. ຂ້ານ້ອຍນີ້ບໍ່ພໍໃຈນີ້ ຂ້ານ້ອຍ ໂອ້ ສວຍອັນນີ້ບໍ່ຄັກ ເຂົາບໍ່ໃຫ້ເຄຣດິດ. ຖ້າຢາກມີເຄຣດິດ ມັນຕ້ອງໄປຢືນຢູ່ຕໍ່ໜ້າເພິ່ນ ເອີ ເຈົ້າເຮັດອັນນີ້ນີ້ບໍ່ຖືກ ມັນຕ້ອງເປັນເຄຣດິດ. ຄືວ່າອັນ ບໍ່ລົງມະຕິ ເຮົາບໍ່ເຮັດຕາມກໍມີ ບວນແບບນີ້ເດີ ແບບວ່າຊິເອົາອີ່ຫຼີກໍບໍ່ເຮັດ ມີແຕ່ຈະບໍ່ບານ ຈັ່ງຊີ້ຫັ້ນນະ. ອັນນີ້ ໂຕນີ້ກໍ ບໍ່ ອັນນີ້ເລື່ອງບວດ ອັນນີ້ເນາະ ສະເໜີຂຶ້ນ ບວດເພິ່ນໃຫ້ອອກສາຍາ ບໍ່ເຮັດ ບໍ່ຈຳເປັນຊິສາຍາກໍໄດ້ ບວດຢູ່ເມືອງລາວນີ້ ເຮົາຈະບວດນາຄະຄືກັນ ເຮົາກໍໄດ້ບວດຢູ່ເມືອງໄທ ຄັນຈະບໍ່ເຮັດກໍໃຫ້ສະເໜີຍົກເລີກ ແຕ່ມາຕັ້ງຂຶ້ນໃໝ່ນີ້ ບວດຕາມສັນຍາຢູ່ເມືອງໄທເປັນຜູ້ຕັ້ງ ລາວນີ້ແມ່ນນາໂຄຕະຫຼອດ ເປັນສົມເດັດສັງຄະລາດ ເປັນອັນນາ ອຸປັດຊາ ຄະນະຄູ ໄດ້ຕາມສັນຍາກໍໄດ້ ບໍ່ແມ່ນສັນຍາກໍໄດ້. ມີເທົ່ານັ້ນ ມີຫຍັງ ລະລົງມະຕິກັນຢູ່ ເອົາລະບໍ່ເຮັດນຳ ເອົາຄືເກົ່າກໍໄດ້ ໄປລະສະເໜີເລີກວ່າຍົກເລີກເຮັດຄືເກົ່າກໍໄດ້ ຂ້ານ້ອຍກໍເຫັນດີ ລະບາດນີ້ສະເໜີຂຶ້ນມາ ໝູ່ບໍ່ເຮັດນຳ ບັດມີງານຢູ່ໃສລະ ຄັນກັນຢູ່ ເອົາ ດຽວຂ້ານ້ອຍຂໍອະນຸຍາດສະຫຼຸບຈັ່ງຊີ້ກ່ອນເນາະ. ມື້ນີ້ເຮົາໄດ້ມາພົບໜ້າພໍ້ຕາກັນໃນສັງຄະກຳລົງອຸໂບສົດສິນທຳອິດເນາະ. ອຸໂບສົດເຮົາກໍຖືວ່າສຳເລັດສົມບູນໄປຮຽບຮ້ອຍ ແລ້ວກໍໄດ້ຟັງພໍ່ແມ່ຄູບາອາຈານໄດ້ປາລົບແກ່ສະມາຊິກທຸກອົງທີ່ໄດ້ມາຮ່ວມເຂົ້າລົງອຸໂບສົດມື້ນີ້ ແລ້ວກໍເຮົາໄດ້ເນື້ອຫາສາລະຂອງການຊ່ວຍເຫຼືອພໍ່ແມ່ຄູບາອາຈານເຈັບໄຂ້ໄດ້ປ່ວຍ ລຸລ່ວງໄປຮອດ ກ່ຽວກັບການມໍລະນະພາບ. ດຽວໄດ້ໃຈຄວາມ ຂ້ານ້ອຍຈະລົມນຳທ່ານພະອາຈານນີ້ ທີ່ເພິ່ນຮູ້ລະອຽດດີເນາະ ວ່າເພິ່ນຕ້ອງການຢາກໄດ້ແບບໃດຈັ່ງໃດເນາະ. ລົງອຸໂບສົດຊຸດໜ້າ ຄິດວ່າຈະໄດ້ລາຍລະອຽດເພີ່ມມາອີກ. ສ່ວນພໍ່ແມ່ຄູບາອາຈານຜູ້ໃດທີ່ສະໝັກເປັນສະມາຊິກ ກໍສຸດແລ້ວແຕ່ ບໍ່ສະໝັກກໍບໍ່ເປັນຫຍັງເນາະ ບໍ່ໃຫ້ພຸຊກັນເນາະ. ກໍເອົາລັກສະນະແບບນີ້ເປັນຕົ້ນກ່ອນ ແລ້ວກໍລາຍລະອຽດຕໍ່ໄປກໍຄ່ອຍໄປແຈ້ງໃນກອງລົງອຸໂບສົດໃນວາລະສຸດໜ້າພຸ້ນເນາະ ຂ້ານ້ອຍເນາະ. ເອົາລະ ລຳດັບຕໍ່ໄປ ເຮົາມີໂອກາດໄດ້ມາພົບໜ້າພໍ້ຕາກັນແລ້ວ ແລ້ວກໍມີພະເຖລະ ອະນຸເຖລະ ໂດຍສະເພາະພະເຖລະ ພະຜູ້ຫຼັກຜູ້ໃຫຍ່ມີສອງອົງທີ່ປະຈຳເຂດຂອງເຮົາ ກໍຄືຍາທ່ານໃຫຍ່ ທອງດີ ຍາທ່ານໃຫຍ່ ສົມສັກ. ເຮົາຈະຖືໂອກາດມື້ນີ້ໄດ້ສຸມມາຄາລະວະທັງໝົດເນາະ ຕໍ່ພໍ່ແມ່ຄູບາອາຈານເນາະ ປະມານນັ້ນ. ສະນັ້ນ ຂ້ານ້ອຍເຂົ້າໃຈວ່າຄົງຈະພໍແລ້ວເນາະ ເພິ່ນໄດ້ ກໍເລີຍບອກກ່ອນ ແລ້ວກໍເລີຍເອົາເພິ່ນໄວ້ອາວາສະນະ ໂອ້ ມັນໃຊ້ເວລາຫຼາຍເນາະ ນີ້ເນາະ ຂ້ານ້ອຍມັນໃຊ້ເວລາຫຼາຍເນາະ. ອັນໄຫວ້ພະກໍບໍ່ ບໍ່ໃຫ້ນຳພາໄຫວ້ພະກ່ອນ ແລ້ວກໍຫັນໜ້າມາກັບພວກເຮົາໄດ້ຮຽນສຸມມາຄາລະວະໄດ້ທ່ານ ໄຫວ້ພະກ່ອນ ແລ້ວຫັນໜ້າມາແລ້ວພວກເຮົາໄດ້ຄາລະວະ ແລ້ວກໍບັນທາຍກັນເລີກເລີຍ ໂດຍພວກເຮົາໃຫ້ໄປນຳມານະ. ເປັນອັນວ່າລົງອຸໂບສົດໄດ້ປຶກສາຫາລືກັນທົ່ວທ້າຍ ກໍເປັນວ່າຈົບພໍດີເນາະ. ຕໍ່ໄປນີ້ກໍເຮົາຄາລະວະພະລັດຕະນະໄຕ. ອະລະຫັງ ສຳມາສຳພຸດໂທ ພະຄະວາ ພຸດທັງ ພະຄະວັນຕັງ ອະພິວາເທມິ. ສວາກ ຂາໂຕ ພະຄະວະຕາ ທຳໂມ ທຳມັງ ນະມັດສາມິ. ສຸ ປະຕິປັນໂນ ພະຄະວະໂຕ ສາວະກະສັງໂຄ ສັງຄັງ ນະມາມິ. ສວດໃຫ້ເທວະດາໜ້ອຍໜຶ່ງເນາະ ໃຫ້ເພິ່ນໄດ້ບຸນນຳ. ຍາ ເທວະຕາ ສັນຕິ ວິຫາລະວາສິນີ ພູເປ ກາເລ ໂພທິກາເລ ຕະຫິງ ຕະຫິງ ຕາ ທຳມັດທາເນນະ ພະວັນຕຸ ປູຊິຕາ ໂສດຖິງ ກະໂຣນເຕທາ ວິຫາລະມັນດະເລ ເຖຣາ ຈະ ມັດສະນາວະກາ ຈະ ພິກຂະໂວ ສາລາມິກາ ທານາປະຕິ ອຸປາສະກາ ຄາມາ ຈະ ເທສາ ນິຄາມາ ຈະ ອິດສະລາ ສຳປະນະພູຕາ ສຸຂິຕາ ພະວັນຕຸເຕ. ອັນທະສຳພະວາ ສັງເສທະສະຕາ ອັດຖະໂວປະປາຕິກາ ນິຍານິກັງ ທຳມະວະລັງ ປະຕິດຈະເຕ ສັບເພປິ ທຸ ມຸກຂັດສະ ກະໂຣຕຸ ສັງຂະຍັງ ທາຕຸ ຈິຣັງ ສະຕັງ ທຳໂມ ທຳມັດທະລາ ຈະ ປຸກຄະລາ ສັງໂຄ ໂຫຕຸ ສະມະໂກ ວາ ອັດຖາຍະ ຈະ ຫິຕາຍະ ຈະ ເປປິ ທຳມະຈາລິໂນ ວຸດທິພະວາຍະ ສັດຕານັງ ສະມິທະເນຕຸ ເມທານິງ ມາຕາປິຕາ ຈະ ອັນຕະລາສັງ ນິດຈັງ ຣັກຂັນຕິ ປຸດຕະກັງ ເອວັງ ທຳເມນະ ລາຊາໂນ ຮັນຕຸ ສັບພະທາ. ໂອກາສະ ວັນທາມິ ພັນເຕ ເຈຕິຍັງ ສັບພັງ ສຳປະທາທາເນ ສຸປະຕິດຖິຕັງ ສາລີລິກະທາຕຸ ມະຫາໂພທິງ ພຸດທະຮູປັງ ສະກະລັງ ສະທາ ກາຍັດສະ ວະຈັດສະ ມະນັດສະ ເທວະ ວັນ ທາມິ ເຕ ຕະຖາຄະເຕ ສະຍາເນ ອາສາເນ ຖາເນ ກະມະເນ ຈາປິ ສັບພະທາ. ວັນທາມິ ພັນເຕ ສັບພັງ ອະປະລາທັງ ຂະມະທະເມ ພັນເຕ ມະຍາກະຕັງ ປຸນຍັງ ສາມິນາ ອະນຸໂມທິຕະພັງ ສາມິນາກະຕັງ ປຸນຍັງ ໄມຫັງ ທາຕະພັງ ສາທຸ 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 ອະນຸໂມທາມິ. ດຽວນິມົນ. ຂ້ານ້ອຍຂໍອະນຸຍາດເປັນຕົວແທນພໍ່ແມ່ຄູບາອາຈານທຸກໆອົງ ກາບຖວາຍຄວາມເຄົາລົບພະເດດພະຄຸນຍາທ່ານໃຫຍ່ທອງດີ ຍາທ່ານໃຫຍ່ສົມສັກ ເນື່ອງໃນງານເທດສະການບຸນເຂົ້າພັນສາປະຈຳປີ 2569 ນີ້ ພວກຂ້ານ້ອຍໃນນາມສະມາຊິກຂອງເຂດ 1/3 ພວກຂ້ານ້ອຍໃນນາມສິດສານຸສິດ ຂໍຖືໂອກາດ ຂໍຖວາຍມຸທິຕາດ້ວຍການສຸມາຄາລະວະ. ພວກຂ້ານ້ອຍຈະຂໍອະນຸຍາດເວົ້າເປັນພາສາບາລີພ້ອມກັນໃນ ນະ ບັດນີ້. ມະຫາເຖເຣ ປະມາເທນະ ທະວາລະຕະເຍນະ ກະຕັງ ສັບພັງ ອະປະລາທັງ ຂະມະທຸໂນ ພັນເຕ. ເຖເຣ ປະມາເທນະ ທະວາລະຕະເຍນະ ກະຕັງ ອະປະລາທັງ ຂະມະທຸໂນ ພັນເຕ. ມະຫາເຖເຣ ປະມາເທນະ ທະວາລະຕະເຍນະ ກະຕັງ ສັບພັງ ອະປະລາທັງ ຂະມະທຸໂນ ພັນເຕ. ວັນທາມິ ພັນເຕ ສັບພັງ ອະປະລາທັງ ຂະມະທະເມ ພັນເຕ ມະຍາກະຕັງ ປຸນຍັງ ສາມິນາ ອະນຸໂມທິຕະພັງ ສາມິນາກະຕັງ ປຸນຍັງ ໄມຫັງ ທາຕະພັງ ສາທຸ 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 ອະນຸໂມທາ ເອົາ ຍົກຂັນ ຂ້ານ້ອຍກໍຊິກ່າວເປັນບາລີເດີ ສາທຸພ້ອມກັນ ຂ້ານ້ອຍເວົ້າຈົບ. ມະຍັງ ຂະມາມະ ຕຸມເຫ ໂນ ຂະມິດຕະພັງ ປາຖະໜາປະຕິດາ ໂຫນຕຸ ຄູບາອາຈານ ຂ້ານ້ອຍກັບພະອາຈານ ານສົມສັກ ຂໍສະແດງຄວາມຊາບຊຶ້ງໃນນ້ຳຈິດໃຈຄູບາອາຈານທຸກທ່ານທຸກອົງ ເນື່ອງຈາກວ່າເຮົາຮັກສາປະເພນີຂອງພະພຸດທະສາສະໜາໄວ້ຢ່າງດີ ກ່ອນເຂົ້າພັນສາກໍໄປຄາລະວະພະຜູ້ຫຼັກຜູ້ໃຫຍ່ ກໍເປັນປະເພນີສືບໆກັນມາ ນັ້ນທ່ານທັງຫຼາຍໄດ້ລ່ວງເກີນສົບປະໝາດພາດພລັ້ງຂ້ານ້ອຍທັງສອງ ດ້ວຍກາຍກໍດີ ດ້ວຍໃຈ ດ້ວຍວາຈາກໍດີ ແລະໃຈກໍດີ ສົບປະໝາດພາດພລັ້ງໄປແລ້ວ ເຈດຕະນາກໍດີ ບໍ່ເຈດຕະນາກໍດີ ລະລຶກໄດ້ກໍດີ ລະລຶກບໍ່ໄດ້ກໍດີ ທີ່ໄດ້ສົບປະໝາດພາດພລັ້ງໄປແລ້ວນັ້ນ ພວກຂ້ານ້ອຍທັງສອງ ຂໍອະໂຫສິກຳ ບໍ່ໃຫ້ມີບາບມີກຳມີເວນຕໍ່ກັນ ແມ່ນພວກຂ້ານ້ອຍທັງສອງໄດ້ສົບປະໝາດພາດພລັ້ງ ປະສະວະນາແກ່ຄູບາອາຈານຮູບໃດຮູບໜຶ່ງກໍດີ ດ້ວຍກາຍ ວາຈາ ໃຈ ດ້ວຍປະການຕ່າງໆກໍດີ ຂໍໃຫ້ອະໂຫສິກຳຄືກັນ ຕໍ່ໄປກໍຂໍໃຫ້ຈະເລີນດ້ວຍອາຍຸ ວັນນະ ສຸຂະ ພະລະ ແລະເກີດໄພບູນໃນພະພຸດທະສາສະໜາທຸກທ່ານທຸກອົງເທີ້ນ. ສາທຸ. ມີແນວໜຶ່ງກະໜັງສືອັນທີ່ເພິ່ນເຮັດອອກມາແຈກນີ້ ຄູບາອາຈານອົງໃດທີ່ມີສັດທາອັນປະກາດປະວາລະນາຊ່ອຍຂ້ານ້ອຍແດ່ ຂ້ານ້ອຍເວົ້າທຸກປີສຽງກໍບໍ່ດີ ມີໃນຫັ້ນເບິດແລ້ວ. ອົງໃດທີ່ທ່ອງໄດ້ແລ້ວກໍຮອດມື້ແລ້ວກໍສະເໜີໂລດ ຂ້ານ້ອຍຢາກເປັນຜູ້ຂຶ້ນປະວາລະນາປະກາດກໍໄດ້ນະ. ແມ່ນທີ່ອົງນ້ອຍກໍຕາມ ອົງໃຫຍ່ກໍຕາມ ມີຄວາມສາມາດ ສຽງກໍດີ ແຮງດີ ຂ້ານ້ອຍມີເບິດແລ້ວເດີ ຕົວນີ້ ມີພາກໜຶ່ງ ພາກສອງ ພາກໜຶ່ງນັ້ນເວົ້າເລື່ອງອາຈານບົວບານເພິ່ນຂຽນທຳມະຂຶ້ນມາ ພາກສອງນີ້ແມ່ນພະວິໄນ ຂ້ານ້ອຍເອົາອອກຈາກຫຼັກສູດນັກທຳຢ່າງດີເດີ. ນີ້ເດີ ຂ້ານ້ອຍເດີ ມີເບິດ ເລື່ອງປະກາດປະວາລະນາ ຊຶ່ງວ່າ ໃນຫັ້ນມີ ອາທິດ ວັນສິນໜ້ານິມົນລົງເດີ. ທີ່ວັດນັ້ນ ວັນສິນໜ້າ ວັນສິນໜ້າ ໄປສັນຮ້ານເກົາຫຼີ ໄປສັນຢູ່ຮ້ານເກົາຫຼີເດີ ເດີ ວັດລາວຊາວພຸດ ວັນສິນໜ້າ. ຜູ້ໃດບໍ່ໄປ ບຸນບໍ່ຮອດເດີ ເດີ ຂ້ານ້ອຍເດີ ແຈ້ງຂ້ານ້ອຍບອກລ່ວງໜ້າເດີ ຂ້ານ້ອຍເດີ ແຈ້ງລ່ວງໜ້າ. ສັນຮອດຢູ່ຮ້ານເກົາຫຼີ ວັດລາວຊາວພຸດເດີ ວັນສິນໜ້າ ອາຈານ ອຸໂບສົດ. ບໍ່ວ່າແນ່ໃຈວ່າເປັນໄປກ້າວກ່າຍໜ້າເຈົ້າ ໜ້າທີ່ຂອງອາຈານສົມສຸກເດ້ນີ້ນະ. ແມ່ນບໍ່? ໂອ້ ໄປແລ້ວນະ. ຍັບ ຍັບ. ໂອ້ ເທົ່າໃດຂອງອາຈານເທົ່າໃດ? ໂອ້ຍ ແລ້ວ ແລ້ວ. ໜຶ່ງ ສອງ ສາມ. ເຕັງ ເຕັງໃຫ້ແດ່ອາຈານ ອາຈານ ຖ່າຍຮູບຊຸດນີ້ຄືນອນກົງນະ ແຕ່ກ່ອນຄືບໍ່ເຫັນ. ໂອ້ ອີ່ຫຼ້າດຽວແລ້ວໝຸ່ນໝົດເນາະ. ນັ່ງຢູ່ຕິ ນັ່ງເອົາ ຄັນວ່າສູງເດີ ນັ່ງໜາ ນັ່ງເອົາ ເອົາ ນັ່ງລົງ. ເຮັດລະບາດນີ້ ແມ່ນ ມາຈາກຮູ້ສຶກວ່າຫຍັງ ຄູບາອາຈານເພິ່ນ ຍັງບໍ່ຖ່າຍເອົາເດ້. ໜຶ່ງ ສອງ ສາມ ມືຍົກຂຶ້ນ. ເທ່ປານໃດ. ສາທຸ ສາທຸ.